ສະບາຍດີ ມື້ນີ້ເຮົາມາສືບຕໍ່ແກ້ບົດເສັງຈົບຊັ້ນວິຊາວິທະຍາສາດທຳມະຊາດເນາະ. ສຳລັບມື້ນີ້ແມ່ນ ຫຼືວ່າໃນວິດີໂອນີ້ແມ່ນຈະແກ້ບົດເສັງຈົບຊັ້ນສະເພາະໃນພາກຂອງຟີຊິກ ໃນພາກຂອງຟີຊິກ ເປັນບົດເສັງຈົບຊັ້ນ ມ.4 ສົກຮຽນ 2015-16 ເຊິ່ງໃນສົກຮຽນນີ້ນີ້ແມ່ນມີປະມານ ເບິ່ງຄ່າວໆ ແມ່ນ 17 ຂໍ້ ຖືວ່າຫຼາຍສົມຄວນເນາະ ເພາະວ່າລວມທັງເບິດ ວິຊາວິທະຍາສາດທຳມະຊາດນີ້ນະ ຈະມີຟີຊິກ ເຄມີ ຊີວະນຳເນາະ ລວມທັງເບິດແລ້ວແມ່ນ 40 ຂໍ້ ແຕ່ວ່າໃນສ່ວນຂອງຟີຊິກເຮົາແມ່ນເອົາໄປແລ້ວ 17 ຂໍ້ເນາະ. ໂອເຄ ເຮົາມາເລີ່ມເບິ່ງໄປເທື່ອລະຂໍ້ກັນເລີຍເນາະ. ຄວາມຈິງລະ ຕົວທີ່ເພິ່ນເອົາມາອອກຫັ້ນນະ ມັນກະບໍ່ຍາກນະ ມັນງ່າຍໆ ລອງເບິ່ງໄປເດີ. ໃຜແກ້ໄດ້ກໍລອງແກ້ໄປນຳ ແລ້ວມາເບິ່ງຄຳຕອບໃສ່ກັນວ່າເປັນຈັ່ງໃດເນາະ. ໂອເຄ ດຽວຖ້າແປັບໜຶ່ງ ປັບອັນນີ້ແປັບ. ອັນນີ້ຄວນຈະເປັນສີດຳ. ຄືຂໍ້ 1 ເພິ່ນບອກວ່າ ເຄື່ອງໃຊ້ໄຟຟ້າທີ່ມີຄວາມຕ້ານໄຟຟ້າ R1 ເທົ່າກັບ 2 ໂອມ R2 ເທົ່າກັບ 3 ໂອມ ຕໍ່ລຽນກັນ ເມື່ອກະແສໄຟຟ້າແລ່ນຜ່ານເທົ່າ 1 ແອມແປ ຜົນລົບລະດັບໄຟຟ້າລວມແມ່ນຂໍ້ໃດ? ເພິ່ນຖາມ. ຄືມັນມີເຄື່ອງໃຊ້ໄຟຟ້າສອງອັນ ອັນທີໜຶ່ງມີຄວາມຕ້ານຢູ່ 2 ໂອມ ອັນທີສອງມີຄວາມຕ້ານຢູ່ 3 ໂອມເນາະ ເຊິ່ງທັງສອງເຄື່ອງໃຊ້ໄຟຟ້າຫັ້ນຕໍ່ລຽນກັນເນາະ. ອາຈານຈະແຕ້ມລັກສະນະນີ້ ອາຈານຈະແຕ້ມເປັນລັກສະນະຂອງເຄື່ອງຕ້ານເລີຍເນາະ. ເຄື່ອງຕ້ານນີ້ເປັນຕົວແທນໃຫ້ກັບເຄື່ອງໃຊ້ໄຟຟ້າຊັ້ນຊະ. ເຄື່ອງຕ້ານທັງສອງໂຕນີ້ຕໍ່ລຽນກັນ ຕໍ່ລຽນກັນ ແລະ ແນ່ນອນຕ້ອງມາຕໍ່ໃສ່ກັບບອກໄຟຟ້າ ແລະ ມັນຈຶ່ງມີກະແສໄຟຟ້າ 1 ແອມແປແລ່ນຜ່ານຫັ້ນນະ. ໂອເຄ ອັນນີ້ແມ່ນ R1 ອັນນີ້ແມ່ນ R2 ໄດ້. ເມື່ອມາຕໍ່ໃສ່ກັບບອກໄຟຟ້າປຶບ ເຂົາຈະບອກວ່າມັນມີກະແສໄຟຟ້າ I ແລ່ນຜ່ານ ເຊິ່ງ I ເທົ່າກັບ 1 ແອມແປເນາະ. ດຽວເຮົາກຳນົດຂໍ້ມູນນຳກັນກ່ອນ. ດຽວນີ້ຂໍ້ມູນທີ່ເພິ່ນໃຫ້ເຮົາກໍຄືເພິ່ນໃຫ້ເຮົາຮູ້ R1 ຂຽນງາມໆກັນ R1 ນີ້ເທົ່າກັບ 2 ໂອມ R2 ເທົ່າກັບ 3 ໂອມ ທັງສອງຕໍ່ລຽນກັນເນາະ ແລ້ວກະມີກະແສໄຟຟ້າແລ່ນຜ່ານຢູ່ 1 ແອມແປ ແປວ່າກະແສເທົ່າກັບ 1 ແອມແປ. ເພິ່ນຖາມຫາຜົນລົບລະດັບໄຟຟ້າລວມນະ. ສຳລັບ ມ.4 ເຮົາກະຊິແມ່ນເປັນຜົນລົບຂອງບອກໄຟຟ້ານີ້ແຫຼະ ເປັນຜົນລົບລວມເນາະ. ຖາມຫາໂຕ U ວ່າ U ນີ້ເທົ່າກັບເທົ່າໃດ. ເຊິ່ງສຳລັບ ມ.4 ກ່ຽວກັບໄຟຟ້າກະແສກົງນີ້ນະ ສ່ວນໃຫຍ່ເພິ່ນກະຖາມຫາ U ຖາມຫາ I ຖາມຫາ R ນີ້ແຫຼະເນາະ. ເຊິ່ງສູດລຳດັບຕົ້ນໆ ສູດລຳດັບແລກໆ ທີ່ເຮົາຄວນຄິດເຫັນກໍຄືເປັນສູດທີ່ໄດ້ຈາກກົດເກນຂອງທ່ານໂອມ ກໍຄືຫຍັງ I ເທົ່າກັບ U ສ່ວນ R ຫັ້ນເນາະ ຫຼືວ່າ U ເທົ່າກັບ I ຄູນ R ຫັ້ນນະ. ສູດນີ້ເປັນສູດທີ່ເຮົາຄວນຄິດເຫັນເປັນລຳດັບແລກໆເລີຍເນາະ. ຖ້າຊອກຫາຈາກສູດນີ້ບໍ່ໄດ້ ຈຶ່ງໄປສູດອື່ນຊີ້ນະ. ໂອເຄ ຖ້າຫາກວ່າຢາກໄດ້ U ລວມເນາະ U ລວມ ຈາກສູດຂອງກົດເກນໂອມ ຖ້າຢາກໄດ້ U ລວມ ເຮົາກໍຕ້ອງເອົາກະແສໄຟຟ້າລວມຫັ້ນຄູນໃຫ້ກັບຄວາມຕ້ານລວມເນາະ ຄູນໃຫ້ກັບຄວາມຕ້ານລວມ. ເຊິ່ງເວລານີ້ນີ້ ຄວາມຕ້ານຢູ່ໃນວົງຈອນຂອງເຮົານີ້ມີຢູ່ສອງໂຕເນາະ ຕໍ່ລຽນກັນ. ຄັນຕໍ່ລຽນກັນກັບຄວາມຕ້ານລວມ ເຮົາກະເອົາມາບວກກັນເນາະ. ສະແດງວ່າຫຍັງ? ຄວາມຕ້ານລວມຈະເທົ່າກັບ R1 ບວກໃຫ້ R2 ເນາະ. R1 ແມ່ນ 2 ບວກ R2 ແມ່ນ 3. ສະນັ້ນແລ້ວເຮົາຈະໄດ້ຄວາມຕ້ານລວມເທົ່າກັບ 5 ໂອມ. ອັນນີ້ໃນສ່ວນຂອງຄວາມຕ້ານລວມ. ເມື່ອເຮົາໄດ້ຄວາມຕ້ານລວມປຶບ ເຮົາກໍຊິໄດ້ຫຍັງ? ເຮົາກໍຊິໄດ້ U ລວມ. U ລວມເທົ່າກັບ I ລວມ I ລວມແມ່ນ 1 1 ຄູນໃຫ້ R ລວມ R ລວມແມ່ນ 5. ສະແດງວ່າ U ລວມຂອງເຮົາຫັ້ນເທົ່າກັບ 5 ໂວນ. ຄຳຕອບແມ່ນຂໍ້ໃດ? ຄຳຕອບກໍຄືຂໍ້ ນະ ຄຳຕອບກໍຄືຂໍ້ໄຂ່ເນາະ ຂໍ້ໄຂ່. ຂໍ້ໄຂ່ 5 ໂວນ. ອັນນີ້ແມ່ນຂໍ້ໜຶ່ງ ສະບາຍໆນະ. ໂອເຄ ມາຕໍ່ທີ່ຂໍ້ທີສອງ. ຂໍ້ທີສອງ ໃຫ້ວົງຈອນໄຟຟ້າດັ່ງຮູບ, ຂໍ້ນີ້ເພິ່ນໃຫ້ຮູບມາ. ຄວາມຕ້ານໄຟຟ້າລວມມີຄ່າເທົ່າໃດ? ໂອເຄ ເພິ່ນໃຫ້ວົງຈອນມາ ແລ້ວເພິ່ນໃຫ້ເຮົາຊອກຫາຄວາມຕ້ານໄຟຟ້າລວມເນາະ. ຈາກວົງຈອນນີ້ ອາຈານຈະກຳນົດຈັ່ງຊີ້ກ່ອນ ເພື່ອໃຫ້ເຮົາຄິດໄລ່ໄດ້ງ່າຍເນາະ. ກໍຄືຈາກວົງຈອນນີ້ເພິ່ນໃຫ້ຫຍັງເຮົາ? ໂອ້ ຈາກວົງຈອນນີ້ເພິ່ນໃຫ້ R ອາຈານຈະກຳນົດ R1 ເທົ່າ 1 ໂອມ, ໝາຍຄວາມວ່າຄວາມຕ້ານທີ່ມີຄ່າ 1 ໂອມ ອາຈານຈະກຳນົດເປັນ R1 ເນາະ. R2 ເທົ່າກັບ 2 ໂອມ, ຄວາມຕ້ານຕົວນີ້ເປັນ 2 ໂອມເນາະ ເປັນ R2 ເນາະ ແລະ R3 ເທົ່າກັບ 3 ໂອມເນາະ. R1 ຂີ້ລ້າຍໂພດ ດຽວອາຈານລືມ. ນີ້ R1 ເທົ່າກັບ 1 ໂອມ, R2 2 ໂອມ, R3 3 ໂອມ ຕໍ່ກັນດັ່ງຮູບເນາະ. ເຊິ່ງເບິ່ງຈາກວົງຈອນໃນຮູບ ເຮົາຈະເຫັນວ່າ ຄວາມຕ້ານ ເຄື່ອງຕ້ານທັງສາມໂຕນີ້ ເຮົາຈະເຫັນວ່າ R2 ກັບ R3 ມັນຕໍ່ຂະໜານກັນ ແລ້ວມາຕໍ່ລຽນກັບ R1 ຊີ້ນະເນາະ. ສະນັ້ນແລ້ວເຮົາຕ້ອງຄິດໄລ່ຜົນລວມຂອງ R2 ກັບ R3 ເສຍກ່ອນ. ອາຈານຈະໃສ່ເປັນ R2 3 ເນາະ, R2 3 ນີ້ ທັງສອງໂຕນີ້ຕໍ່ຂະໜານກັນ. ສະນັ້ນແລ້ວ ໃນການຊອກຫາຜົນລວມຂອງ R2 3 ນີ້ ເຮົາຕ້ອງໄດ້ໃຊ້ສູດຕົວນີ້ເນາະ, 1 ສ່ວນ R2 3 ໃສ່ເປັນ 1 ສ່ວນ R2 3 ໂລດ ເທົ່າກັບ 1 ສ່ວນ R2 ແລ້ວກະບວກ 1 ສ່ວນ R3 ຊີ້ເນາະ. ເຮົາກະແທນຄ່າເຂົ້າໄປ ເຮົາຈະໄດ້ 1 ສ່ວນ R2 3 ກໍຄືເປັນຄວາມຕ້ານລວມຂອງ R2 ກັບ R3 ເນາະ ເທົ່າກັບ 1 ສ່ວນ 2 ບວກໃຫ້ 1 ສ່ວນ 3. ໂອເຄ ຕອນນີ້ນີ້ເຮົາຕ້ອງໄດ້ຂຶ້ນພູດຮ່ວມເນາະ, ຂຶ້ນພູດຮ່ວມເປັນ 6 ເນາະ. ເຮົາຈະໄດ້ 1 ສ່ວນ R2 3 ຫັ້ນເທົ່າກັບເທົ່າໃດ? ເທົ່າກັບພູດຮ່ວມ 6 ເຮົາກໍຕ້ອງຄູນ 3 ໃສ່ບວກໃຫ້ 2 ເນາະ ແລ້ວມາສ່ວນໃຫ້ 6. ສະແດງວ່າເຮົາມາຮອດນີ້ຖອນເອົາ R2 3 ໄດ້ເລີຍຕິ, R2 3 ເທົ່າກັບ 6 ສ່ວນ 5 ໂອມ. ອັນນີ້ໃນສ່ວນຂອງ R2 3 ເນາະ. ໂອເຄ ບັດນີ້ຄືເວົ້າໄປໃນເບື້ອງຕົ້ນວ່າ ເຄື່ອງຕ້ານ R2 R3 ຫັ້ນຕໍ່ຂະໜານກັນ ແລ້ວທັງເບິດ ແລ້ວພວກມັນຫັ້ນມາຕໍ່ລຽນກັບ R1 ເນາະ. ສະນັ້ນແລ້ວ R ລວມຂອງເຮົານະ R ລວມຂອງເຮົານະ ແມ່ນໄດ້ຈາກການເອົາ R1 ຫັ້ນມາບວກໃຫ້ R2 3 ເພາະວ່າ R2 3 ກັບ R1 ຕໍ່ລຽນກັນ. ເພາະສະນັ້ນເຮົາຈະໃຊ້ສູດຊອກຫາຄວາມຕ້ານລວມໂດຍໃຊ້ສູດຕໍ່ລຽນນີ້ເນາະ. R1 ໃນນັ້ນແມ່ນ 1, R2 3 ແມ່ນ 6 ສ່ວນ 5 ເນາະ, 6 ສ່ວນ 5. ໂອເຄ ເຮົາຈະໄດ້ເທົ່າໃດ? ເປັນ 5 ບວກ 6 ສ່ວນ 5 ເນາະ. ໄດ້ ເຮົາຈະໄດ້ R ລວມເທົ່າກັບ 11 ສ່ວນ 5. ເຮົາຈະໄດ້ R ລວມເທົ່າກັບ 11 ສ່ວນ 5 ເນາະ, 11 ສ່ວນ 5 ແມ່ນຈະອອກຢູ່ 2.2 ໂອມ. ສະແດງວ່າ R ລວມແມ່ນ 2.2 ໂອມ. ຄຳຕອບແມ່ນຂໍ້ ງໍງົວ ເນາະ. ໂອເຄ ອັນນີ້ແມ່ນສຳລັບຂໍ້ທີ 2. ກະຍັງຢູ່ໃນພາກຂອງໄຟຟ້າກະແສກົງຢູ່ເນາະ ແລະ ອາຈານເບິ່ງຂໍ້ 3 ຂໍ້ 4 ກໍຍັງເປັນໄຟຟ້າກະແສກົງຢູ່ເນາະ. ໝາຍຄວາມວ່າເລກທີ່ເຂົາເຈົ້າອອກ ມັນກໍແມ່ນໄຟຟ້າກະແສກົງຫັ້ນເນາະ. ມາເບິ່ງຂໍ້ທີ 3 ຂໍ້ທີ 3 ເຂົາເຈົ້າໃຫ້ ເຂົາເຈົ້າວ່າພັດລົມມີເຄື່ອງໝາຍ 220 ໂວນ 100 ວັດ ໃຊ້ກັບຜົນລົບລະດັບໄຟຟ້າ 220 ໂວນ ໃນ 1 ຊົ່ວໂມງ ຈະໃຊ້ພະລັງງານເທົ່າໃດເນາະ. ກໍຄື ອັນນີ້ແມ່ນເຄື່ອງໝາຍຂອງພັດລົມຕົວນີ້ນະ 220 ໂວນ ແລ້ວກະ 100 ວັດນີ້ນະເນາະ. ເຊິ່ງເຂົາຈະບອກວ່າພັດລົມດັ່ງກ່າວນະ ເອົາໄປຕໍ່ໃສ່ກັບໄຟ ກໍຄືໄປສຽບໃສ່ໄຟ ຫຼືວ່າໄປໃຊ້ກັບໄຟ 220 ໂວນ. ຖ້າໃຊ້ກັບໄຟ 220 ໂວນ ໃນເວລາ 1 ຊົ່ວໂມງຈະກິນພະລັງງານເທົ່າໃດເນາະ. ໃນນີ້ນີ້ເພິ່ນໃຫ້ເຮົາຮູ້ ຂໍ້ມູນທີ່ເພິ່ນໃຫ້ເຮົາກໍຄື ເຮົາມີຫຍັງ? ເພິ່ນໃຫ້ຮູ້ ໂອ້ຍ ໃຫ້ເຮົາຮູ້ຫຍັງ? ໃຫ້ເຮົາຮູ້ແມ່ນຜົນລົບລະດັບໄຟຟ້າທີ່ເຄື່ອງໃຊ້ດັ່ງກ່າວໄປໃຊ້ຫັ້ນແມ່ນ 220 ໂວນເນາະ. ແລະ ແນ່ນອນ ຖ້າຫາກວ່າເຮົາໃຊ້ພັດລົມທີ່ມີເຄື່ອງໝາຍ 220 ໂວນ 100 ວັດ ກັບໄຟຟ້າ 220 ໂວນນີ້ນະ ກຳລັງຂອງມັນກໍຈະເປັນ 100 ວັດຕາມເຄື່ອງໝາຍນັ້ນເລີຍເນາະ. P ຈະເທົ່າກັບ 100 ວັດເນາະ ໃນເວລາ 1 ຊົ່ວໂມງ ກໍຄື T ເທົ່າກັບ 1 ຊົ່ວໂມງ T ເທົ່າກັບ 1 ຊົ່ວໂມງຫັ້ນ ຈະໃຊ້ພະລັງງານເທົ່າໃດ? ພະລັງງານກໍຄືໂຕ W ເນາະ. ເຮົາມີສູດການພົວພັນລະຫວ່າງພະລັງງານ, ກຳລັງ ແລະ ເວລາດັ່ງນີ້ ກໍຄືພະລັງງານ W ຫັ້ນເທົ່າກັບ P ຄູນ T ເນາະ. ຕາມທີ່ອາຈານສັງເກດເບິ່ງຫົວໜ່ວຍຂອງພະລັງງານຫັ້ນ ເພິ່ນໄລ່ໃນຫົວໜ່ວຍວັດໂມງເນາະ. ສະນັ້ນແລ້ວ ໃນການແທນຄ່າ P ແລະ ຄ່າ T ລົງໄປຫັ້ນ ຄ່າ P ນີ້ອາຈານຈະແທນເປັນວັດ, ສ່ວນຄ່າ T ອາຈານຈະແທນເປັນຊົ່ວໂມງເນາະ. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າ T ຂອງເຮົາແມ່ນ 1 ຊົ່ວໂມງ ແລະ P ຂອງເຮົາແມ່ນ 100 ເນາະ. ເຮົາຈະໄດ້ W ເທົ່າກັບ 100 ວັດຄູນໃຫ້ 1 ຊົ່ວໂມງ, ຫົວໜ່ວຍຈະອອກມາເປັນ 100 ວັດໂມງເນາະ. ນີ້ຄືຄຳຕອບ. ເບິ່ງດູແມ່ນຕົວໃດ? ຂໍ້ ຂ ໄຂ່ເນາະ, ຂໍ້ ຂ ໄຂ່. ໂອເຄ ໄດ້ ນີ້ແມ່ນຂໍ້ 3 ເນາະ. ສຳລັບໃນຂໍ້ນີ້ນີ້ ອາດຈະມີບາງຄົນທີ່ໃຫ້ຄວາມສົນໃຈ ກໍຄືອາຈານເຂົາຈະໃຫ້ຜົນລົບອອກມາສອງໂຕນີ້ນະ, ເຮົາຊິນຳໃຊ້ໂຕໃດເນາະ. ກໍຄືຈັ່ງຊີ້ ໃນສ່ວນໂຕນີ້ນີ້ ອາຈານຈະອະທິບາຍຈັ່ງຊີ້, ຜົນລົບທີ່ຢູ່ໃນນີ້ນີ້ ຜົນລົບທີ່ຢູ່ໃນນີ້ນະ ເປັນເຄື່ອງໝາຍຂອງດອກໄຟຊື່ໆເນາະ. ຜົນລົບທີ່ອາຈານກຳນົດອອກມາຢູ່ນີ້ນີ້ນະ ແມ່ນຜົນລົບທີ່ເຄື່ອງໃຊ້ໄຟຟ້າດັ່ງກ່າວຖືກໃຊ້. ໝາຍຄວາມວ່າ ຜົນລົບໂຕນີ້ເປັນຜົນລົບທີ່ເຄື່ອງໃຊ້ດັ່ງກ່າວນຳໃຊ້ແທ້ໆເນາະ. ມາແລ້ວ U ທີ່ອາຈານກຳນົດໝາຍເຖິງ U ໂຕນີ້ໄດ໋ U ທີ່ເຄື່ອງໃຊ້ຫັ້ນໃຊ້ກັບຫັ້ນເນາະ. ຖ້າຫາກວ່າ U ໂຕນີ້ເປັນ 110 ໂວນຊີ້ນະ, ໂຕທີ່ເຮົາກຳນົດອອກມາເພື່ອທີ່ຈະໄປຄິດໄລ່ ເພື່ອທີ່ຈະໄປແທນໃສ່ສູດ ມັນກໍຕ້ອງເປັນ 110 ໂວນໄດ໋ ບໍ່ແມ່ນ 220 ໂວນຕາມເຄື່ອງໝາຍນີ້ເນາະ. ອັນນັ້ນແມ່ນວິທີການກຳນົດເອົາ U ວ່າຈະເອົາໂຕໃດມາໃຊ້ເນາະ. ເບິ່ງຂໍ້ຕໍ່ໄປ ຂໍ້ຕໍ່ໄປ ຂໍ້ທີ 4 ຂໍ້ທີ 4 ຂໍ້ທີ 4 ນີ້ ເຂົາເຈົ້າໃຫ້ຄິດໄລ່ເງິນຄ່າໄຟແມ່ນບໍ່? ເຂົາເຈົ້າວ່າເຕົາໄຟຟ້າມີກຳລັງແມ່ນ 1800 ວັດ ເປີດໃຊ້ 4 ຊົ່ວໂມງເນາະ ຈະຕ້ອງເສຍຄ່າໄຟຈັກກີບ? ຮູ້ວ່າອັດຕາຄ່າໄຟແມ່ນ 310 ກີບຕໍ່ກິໂລວັດໂມງເນາະ. ອັນນີ້ນີ້ອາຈານຢາກແນະນຳໜ້ອຍໜຶ່ງໃນການຄິດໄລ່ເງິນຄ່າໄຟເນາະ ຄື ໂອເຄ ເຮົາກຳນົດຂໍ້ມູນໃສ່ກ່ອນຊະ ກຳນົດຂໍ້ມູນໃສ່ກ່ອນ. ຂໍ້ມູນກໍຄືໂຈດເພິ່ນໃຫ້ເຮົາຮູ້ກຳລັງໄຟຟ້າ ກຳລັງໄຟຟ້າແມ່ນໂຕ P ເນາະ ສະແດງວ່າ P ເທົ່າກັບ 1800 ວັດເນາະ ແລະ ເວລາຫັ້ນແມ່ນ 4 ຊົ່ວໂມງ. ໝາຍຄວາມວ່າໃຊ້ເຕົາໄຟທີ່ມີກຳລັງ 1800 ວັດ ໃນເວລາ 4 ຊົ່ວໂມງ ຈະຕ້ອງເສຍຄ່າໄຟຈັກກີບ? ໂດຍທີ່ເຂົາເຈົ້າກຳນົດໃຫ້ອັດຕາຄ່າໄຟມາ ອັດຕາຄ່າໄຟກໍຄື 310 ກີບຕໍ່ກິໂລວັດໂມງເນາະ. ໃນການຊອກຫາຄ່າໄຟຫັ້ນ ຄືຄ່າໄຟນີ້ ມັນຈະຂຶ້ນກັບພະລັງງານທີ່ເຄື່ອງໃຊ້ນັ້ນກິນ ແລະ ຂຶ້ນກັບເວລາທີ່ເຄື່ອງໃຊ້ນັ້ນໃຊ້ເນາະ. ສະນັ້ນແລ້ວ ກ່ອນທີ່ຈະໄດ້ຄ່າໄຟ ສິ່ງທີ່ເຮົາຕ້ອງມີຄື ເຮົາຕ້ອງຮູ້ວ່າເຄື່ອງໃຊ້ດັ່ງກ່າວນະ ກິນພະລັງງານໄປຫຼາຍປານໃດ ໃນເວລາທີ່ເພິ່ນກຳນົດໃຫ້ ໃນເວລາທີ່ໃຊ້ເຄື່ອງໃຊ້ໄຟຟ້າຫັ້ນເນາະ. ສະນັ້ນໃຫ້ເຂົ້າໃຈວ່າ ກ່ອນທີ່ຈະໄດ້ເງິນຄ່າໄຟ ເຮົາຕ້ອງຄິດໄລ່ພະລັງງານເສຍກ່ອນ ເພາະວ່າເງິນຄ່າໄຟນີ້ ອາຈານຂຽນເລື່ອງເງິນລ້າໆເດີ້ ເງິນຄ່າໄຟນີ້ ຈະເທົ່າກັບພະລັງງານທີ່ເຄື່ອງໃຊ້ດັ່ງກ່າວໃຊ້ ຄູນໃຫ້ກັບອັດຕາຄ່າໄຟ ຄູນໃຫ້ກັບອັດຕາຄ່າໄຟ. ນີ້ຄືສູດຄິດໄລ່ເງິນຄ່າໄຟນະ ນີ້ຄືສູດຄິດໄລ່ເງິນຄ່າໄຟ. ສະນັ້ນແລ້ວ ຈະໄດ້ເງິນຄ່າໄຟ ເຮົາຕ້ອງຮູ້ພະລັງງານທີ່ເຄື່ອງໃຊ້ດັ່ງກ່າວນັ້ນໃຊ້ກ່ອນ. ອາຈານຈະຂຽນຕົວນີ້ເປັນສົມຜົນທີ 1 ເນາະ ແລ້ວເຮົາໄປຊອກຫາພະລັງງານທີ່ເຄື່ອງໃຊ້ນັ້ນໃຊ້. ພະລັງງານກໍຄືໂຕ W W ນີ້ເທົ່າກັບ P ຄູນ T. ໃນການຊອກຫາ W ນີ້ ອາຈານຢາກແນະນຳໜ້ອຍໜຶ່ງ ຖ້າຫາກວ່າເຂົາເຈົ້າໃຫ້ເຮົາຄິດໄລ່ເງິນຄ່າໄຟເນາະ ເຮົາຕ້ອງຄິດໄລ່ພະລັງງານໃຫ້ອອກມາໃນຫົວໜ່ວຍກິໂລວັດໂມງ. ເຊິ່ງພະລັງງານຂອງເຮົາຈະອອກມາເປັນຫົວໜ່ວຍກິໂລວັດໂມງ ກໍຕໍ່ເມື່ອເຮົາເອົາກຳລັງທີ່ມີຫົວໜ່ວຍກິໂລວັດມາຄູນກັບເວລາທີ່ມີຫົວໜ່ວຍເປັນໂມງຫັ້ນ ມາເປັນຊົ່ວໂມງຫັ້ນ. ນັ້ນໝາຍຄວາມວ່າກຳລັງຂອງເຮົາຕ້ອງປ່ຽນເປັນກິໂລວັດ, ປ່ຽນເປັນກິໂລວັດ ຕົວນີ້ຈະອອກຢູ່ 1.8 ກິໂລວັດ ເນາະ. ຊົ່ວໂມງນີ້ເປັນຊົ່ວໂມງແລ້ວ ເວລານີ້ເປັນຊົ່ວໂມງແລ້ວ ບໍ່ຕ້ອງປ່ຽນ. ສະແດງວ່າພະລັງງານຂອງເຮົາຫັ້ນເທົ່າກັບເທົ່າໃດ? ເທົ່າກັບ 1.8 ຄູນໃຫ້ 4, 1.8 ຄູນໃຫ້ 4, 4 8 32, 2 ຈື່ 3, 4 1 4 ເປັນ 72, 7.2 ກິໂລວັດໂມງ. ນີ້ຄືກຳລັງທີ່ໃຊ້. ເມື່ອເຮົາໄດ້ກຳລັງທີ່ໃຊ້ ເຮົາກໍຊິໄດ້ຫຍັງ? ເຮົາກໍຊິໄດ້ວ່າເງິນຄ່າໄຟຫັ້ນເທົ່າກັບເທົ່າໃດ? ເທົ່າກັບ 7.2 ຄູນໃຫ້ຫຍັງ? ຄູນໃຫ້ອັດຕາຄ່າໄຟ. ອັດຕາຄ່າໄຟກໍຄື 310 ເນາະ. ເປັນເງິນເທົ່າໃດລະ? ເອົາ 7.2 ໄປຄູນໃຫ້ 310 ເນາະ. ອອກຢູ່ 2232 ມີບໍ່? ອອກຢູ່ 2232 ກີບ 2232 ກີບເນາະ. ຄຳຕອບແມ່ນ ຂ ຂ ໄຂ່ ອີກແລ້ວ. ໂອ້ ຂ ຂ ໄຂ່ ດຸແທ້ລະນະ. ອັນນີ້ແມ່ນວິທີການຄິດໄລ່ເງິນຄ່າໄຟນະ. ໂອເຄ ມາຕໍ່ຂໍ້ທີ 5. ຂໍ້ທີ 5 ເປັນເລື່ອງຫຍັງ? ຂໍ້ທີ 5 ຍັງເປັນເລື່ອງໄຟຟ້າກະແສກົງຢູ່ເນາະ ທີ່ກ່ຽວຂ້ອງກັບພະລັງງານໄຟຟ້າ. ຂໍ້ທີ 5 ນີ້ເຂົາເຈົ້າໃຫ້ກະແສໄຟຟ້າ 8 ອຳແປ ແລ່ນຜ່ານເຕົາປີ້ງນະ ແລ່ນຜ່ານເຕົາປີ້ງ ເຮັດໃຫ້ເຕົາປີ້ງແຜ່ຄວາມຮ້ອນອອກມາ 1664 ຈູນຕໍ່ນາທີ. ໂອ້ ຂໍ້ນີ້ໄດ້ ຖ້າຫາກບໍ່ລະວັງນີ້ອາດຈະຜິດໄດ້ນະ. ຄວາມຕ້ານໄຟຟ້າຂອງເຕົາປີ້ງແມ່ນຂໍ້ໃດນະ? ໂອເຄ ຂໍ້ມູນເຂົາຈະໃຫ້ຄື ມັນມີກະແສໄຟຟ້າ 8 ອຳແປແລ່ນຜ່ານເຕົາປີ້ງ. ເຮົາຮູ້ຫຍັງ? ເຮົາຮູ້ກະແສໄຟຟ້າທີ່ແລ່ນຜ່ານເຕົາປີ້ງຫັ້ນນະ ແມ່ນ 8 ອຳແປເນາະ. ເມື່ອມີກະແສໄຟຟ້າແລ່ນຜ່ານເຕົາປີ້ງ 8 ອຳແປ ເຮັດໃຫ້ເຕົາປີ້ງແຜ່ຄວາມຮ້ອນອອກມາ 1664 ຈູນຕໍ່ນາທີເນາະ. ໝາຍຄວາມວ່າໃນ 1 ນາທີມັນແຜ່ຄວາມຮ້ອນອອກມາຢູ່ 1664 ຈູນ. ໂຕນີ້ນີ້ ເຮົາຊິກຳນົດມັນເປັນຫຍັງບາດນີ້? ໄດ້ ບາງຄົນຄິດວ່າມັນແມ່ນພະລັງງານ, ອັນນີ້ບໍ່ແມ່ນເດີ. ອັນນີ້ບໍ່ແມ່ນພະລັງງານ. ຄືໂຕນີ້ນີ້ມັນແຜ່ຄວາມຮ້ອນອອກມາ. ຫຼາຍໆຄົນອາດຈະເຂົ້າໃຈວ່າ ເຮີ້ຍ ແຜ່ຄວາມຮ້ອນອອກມາ ອັນນີ້ຕ້ອງແມ່ນພະລັງງານ. ບໍ່ແມ່ນເນາະ. ເພາະວ່າຄວາມຮ້ອນທີ່ມັນແຜ່ອອກມາທີ່ເຂົາເຈົ້າບອກມານີ້ ແມ່ນຕໍ່ວິນາທີ, ບໍ່ແມ່ນຕໍ່ນາທີ ອາຈານຂໍໂທດ, ຕໍ່ວິນາທີນະ, ຈູນຕໍ່ວິນາທີນະ. ຫົວໜ່ວຍຂອງມັນແມ່ນຈູນຕໍ່ວິ. ຄັນຈູນຕໍ່ວິບໍ່ແມ່ນຫົວໜ່ວຍພະລັງງານ, ແຕ່ມັນເປັນຫົວໜ່ວຍຂອງກຳລັງ. ນັ້ນໝາຍຄວາມວ່າໂຕນີ້ນະ ໂຈດໃຫ້ກຳລັງເຮົາມາ P ນີ້ເທົ່າກັບ 1664 ຈູນຕໍ່ວິ ເຫັນບໍ່? ໄດ້ ແລ້ວຖາມຫາຫຍັງ? ຖາມຫາຄວາມຕ້ານຂອງເຕົາປີ້ງ, ຖາມຫາ R ຖາມຫາ R ວ່າ R ເທົ່າໃດ? ເອ ເຮົາຊິໃຊ້ຕົວໃດດີລະ? ຄືຖ້າຮຽນນຳອາຈານນີ້ນະ ກໍລະນີໂຈດທີ່ເພິ່ນໃຫ້ກຳລັງໄຟຟ້າມານີ້ນະ ອາຈານບໍ່ໄດ້ໃຫ້ນັກຮຽນຈື່ອີ່ຫຍັງຫຼາຍເນາະ, ແຕ່ຢ່າງໜ້ອຍໃຫ້ກຳໄດ້ສູດນີ້ສູດດຽວພໍເນາະ, ສູດດຽວພໍ ກໍຄືສູດ P ເທົ່າກັບ U ຄູນ I. ອັນນີ້ກຳໃຫ້ມັນໄດ້ໃຫ້ອາຈານນະ, ກຳໃຫ້ມັນໄດ້ໃຫ້ອາຈານ. ຫຼັງຈາກນັ້ນເຮົາມາເບິ່ງຈາກສູດນີ້ນະ ເຂົາເຈົ້າຢາກໄດ້ຫຍັງເນາະ? ເຂົາເຈົ້າຢາກໄດ້ R. ໂອ້ໂອ ໃນສູດນີ້ມີ P ແຕ່ເຂົາຢາກໄດ້ R ແຕ່ວ່າໃນສູດບໍ່ມີ R ເຮົາກໍຕ້ອງແປງເນາະ. ໃນການແປງເຮົາກໍຕ້ອງເບິ່ງຂໍ້ມູນວ່າເຮົາມີຫຍັງ. ດຽວນີ້ໂຈດເຂົາເຈົ້າໃຫ້ກະແສໄຟຟ້າມາ, ຄັນເຂົາເຈົ້າໃຫ້ກະແສໄຟຟ້າມາ ສະແດງວ່າຫຍັງ? ສະແດງວ່າເຮົາມີກະແສໄຟຟ້າ. ສິ່ງທີ່ເຮົາບໍ່ມີແມ່ນຫຍັງ? ເຮົາບໍ່ມີຜົນລົບ. ສະນັ້ນເຮົາຕ້ອງແປງຜົນລົບ, ແປງຜົນລົບໂດຍອີງໃສ່ກົດເກນໂອມເນາະ. ກົດເກນໂອມແມ່ນຫຍັງ? U ເທົ່າກັບ I ຄູນ R. ນັ້ນໝາຍຄວາມວ່າຕຳແໜ່ງຂອງ U ຢູ່ນີ້ ນີ້ອາຈານຈະຂຽນເປັນສີຟ້ານີ້, ຕຳແໜ່ງຂອງ U ຢູ່ນີ້ນະ ໃຫ້ພວກເຮົາເອົາ I ຄູນດ້ວຍ R ຫັ້ນໄປໃສ່. ນັ້ນໝາຍຄວາມວ່າ P ຂອງເຮົາເທົ່າກັບເທົ່າໃດ? P ຂອງເຮົາເທົ່າກັບ I ຄູນ R ແລ້ວມາຄູນໃຫ້ກັບ I ໂຕທີ່ຢູ່ໃນນີ້ອີກເນາະ. ເຊິ່ງເຮົາຈະເຫັນວ່າໃນສູດຂອງ P ຫັ້ນມີຢູ່ I ສອງໂຕ, ມີ I ຢູ່ສອງໂຕ. ສະ ສະແດງວ່າ P ຂອງເຮົາເທົ່າກັບຫຍັງ? ເທົ່າກັບ I ກຳລັງສອງຄູນ R. ຄວາມຈິງແລ້ວສູດນີ້ນະ ຫຼາຍໆໂຮງຮຽນ ຫຼືວ່ານັກຮຽນຫຼາຍຄົນອາດຈະໄດ້ຂຽນໄວ້ແລ້ວແຫຼະ ເປັນສູດສະເພາະແລ້ວແຫຼະເນາະ. ແຕ່ນັ້ນແຫຼະ ຖ້າຫາກວ່າເຮົາຂຽນເປັນສູດສະເພາະມັນໄວ້ ກໍສະແດງວ່າຫຍັງ? ສະແດງວ່າເຮົາຕ້ອງຈື່ມາໃຊ້. ຖ້າຫາກເຮົາບໍ່ຈື່ ຄືເຮົາກໍບໍ່ສາມາດແກ້ໂຈດໄດ້. ແຕ່ຖ້າຫາກເຮົາເຂົ້າໃຈວ່າ ເຮີ້ຍ ສູດດັ່ງກ່າວມັນມີທີ່ໄປທີ່ມາຈັ່ງໃດ ຄືທີ່ອາຈານຂຽນໃຫ້ໃນຂ້າງເທິງຫັ້ນນະ ເຮົາກໍບໍ່ຈຳເປັນຕ້ອງຈື່ຫຼາຍ ບໍ່ຕ້ອງໜັກສະໝອງຫຼາຍ ແມ່ນບໍ່? ໂອເຄ ນັ້ນຄືສູດຂອງ P ທີ່ເປັນສູດພົວພັນລະຫວ່າງກະແສໄຟຟ້າກັບຄວາມຕ້ານເນາະ. ຫຼັງຈາກທີ່ເຮົາໄດ້ສູດເຮັດຈັ່ງໃດ? ຫຼັງຈາກທີ່ເຮົາໄດ້ສູດແລ້ວກະຖອນເອົາໂຕທີ່ເຮົາຢາກໄດ້ເນາະ. ອາດຈະຖອນເລີຍກໍໄດ້ ຫຼືບາງຄົນຖ້າບໍ່ຖະໜັດຖອນເລີຍກະແທນເປັນຕົວເລກກ່ອນເນາະ. ໄດ້ ຄັນຖອນເລີຍກໍຊິໄດ້ R ເທົ່າກັບຫຍັງ? R ເທົ່າກັບ P ສ່ວນໃຫ້ I ກຳລັງສອງ ແທນຄ່າ P ແມ່ນ 1664 ເນາະ ສ່ວນໃຫ້ 8 ກຳລັງສອງ ເຮົາໄດ້ R ເທົ່າກັບເທົ່າໃດ? 1664 ຫານ 8 8 64 ໄດ້ເລກຕົວເລືອກຫັ້ນງາມຢູ່ເນາະ ອອກຢູ່ 26 ໂອມເນາະ. ສະແດງວ່າ R ຂອງເຕົາປີ້ງນີ້ແມ່ນ 26 ໂອມ. ຄືເຕົາປີ້ງນີ້ເປັນເຄື່ອງໃຊ້ໄຟຟ້າທີ່ກິນພະລັງງານຄ່ອນຂ້າງສູງ ກິນພະລັງງານຄ່ອນຂ້າງສູງເນາະ. ການທີ່ມັນຈະແຜ່ຄວາມຮ້ອນອອກມາໄດ້ຫຼາຍຂະໜາດນີ້ໃນ 1 ວິຫັ້ນນະ ຄວາມຕ້ານຂອງມັນກໍຕ້ອງຫຼາຍເຊັ່ນກັນເນາະ. ອັນນີ້ແມ່ນຄຳຕອບຂໍ້ທີ 5 ແມ່ນຂໍ້ ຂ ໄຂ່ເນາະ. ຂໍ້ ຂ ໄຂ່ ຂໍ້ ຂ ໄຂ່ນີ້. ໂອເຄ ໄປຕໍ່ຂໍ້ທີ 9 ຍັງຊິເປັນເລື່ອງໄຟຟ້າກະແສກົງຢູ່ບໍ່? ປ່ຽນແລ້ວເນາະ. ຂໍ້ທີ 9 ນີ້ໄຟຟ້າແມ່ເຫຼັກເນາະ. ໃນ ມ.4 ນີ້ໄຟຟ້າແມ່ເຫຼັກສ່ວນໃຫຍ່ຈະເປັນທິດສະດີເນາະ ຍັງບໍ່ມີເປັນບົດເລກ ສ່ວນໃຫຍ່ຈະເປັນທິດສະດີໃນ ມ.4. ຂໍ້ທີ 6 ໄຟຟ້າແມ່ເຫຼັກໄດ໋ນີ້. ເນື້ອໃນຂໍ້ທີ 6 ສາຍໄຟໜຶ່ງວາງໃນຖົງແມ່ເຫຼັກ ສະໝ່ຳສະເໝີດັ່ງຮູບ. ມີກະແສໄຟຟ້າແລ່ນຜ່ານແຕ່ A ຫາ B ກະແສໄຟຟ້າແລ່ນຜ່ານແຕ່ A ຫາ B ເນາະ. ກະແສໄຟຟ້າແລ່ນຜ່ານແຕ່ A ຫາ B ສະແດງວ່າກະແສໄຫຼຈັ່ງຊີ້ ໄດ້. ທິດຂອງຄວາມແຮງກະທົບສາຍໄຟແມ່ນຂໍ້ໃດ? ໂອ້ ຄືໂຕນີ້ນີ້ ການກຳນົດທິດທາງຂອງຄວາມແຮງທີ່ເກີດຈາກຖົງແມ່ເຫຼັກກະທົບໃສ່ສາຍໄຟທີ່ມີກະແສໄຟຟ້າແລ່ນຜ່ານຫັ້ນນະ. ວິທີການກຳນົດແຕ່ລະໂຮງຮຽນອາດຈະບໍ່ຄືກັນ, ແຕ່ວ່າເວລາໃຊ້ໃນຮູບແບບຂອງໃຜຂອງລາວນະ, ທ້າຍສຸດແລ້ວມັນກໍຈະອອກມາຄຳຕອບຄືກັນນັ້ນແຫຼະ, ແຕ່ວ່າວິທີການກຳນົດອາດຈະບໍ່ຄືກັນຊື່ໆເນາະ. ຄືອາຈານນີ້ ອາຈານຈະກຳນົດໂດຍການໃຊ້ຫຼັກການມືຂວາ, ພຽງແຕ່ແບມືລັກສະນະນີ້ຊື່ໆ, ແບມືແບບນີ້ ແບບນີ້ ໄດ້ ແບມືແບບນີ້ເນາະ. ໂດຍທີ່ວິທີການນຳໃຊ້ ນຳໃຊ້ຈັ່ງໃດ? ຄືໃນການກຳນົດທິດທາງຄວາມແຮງທີ່ກະທົບໃສ່ສາຍໄຟນີ້ນະ, ໃຫ້ເຮົາເຮັດຈັ່ງຊີ້, ນິ້ວທັງສີ່ນີ້ນະ, ນິ້ວທັງສີ່ນີ້ນະ ໃຫ້ຊີ້ໄປຕາມທິດການໄຫຼຂອງກະແສ. ນັ້ນໝາຍຄວາມວ່າອັນນີ້ເປັນທິດຂອງ I ທິດຂອງ I ເນາະ. ສ່ວນຝ່າມືບາດນີ້ນະ, ຝ່າມືນີ້ ຝ່າມືນີ້ແມ່ນໃຫ້ຊີ້ໄປຕາມທິດທາງຂອງຖົງແມ່ເຫຼັກ. ໝາຍຄວາມວ່າຖົງແມ່ເຫຼັກມີທິດຊີ້ຈັ່ງໃດ ໃຫ້ຝ່າມືນະປິ່ນໄປທາງນັ້ນເນາະ. ສ່ວນນິ້ວໂປ້ຫັ້ນ, ນິ້ວໂປ້ເປັນນິ້ວທີ່ຊີ້ບອກທິດທາງຂອງຄວາມແຮງແມ່ເຫຼັກທີ່ກະທົບໃສ່ສາຍໄຟ. ນັ້ນໝາຍຄວາມວ່າອັນນີ້ເປັນ I, ທິດຂອງຝ່າມືນີ້ເປັນ B ເປັນຖົງແມ່ເຫຼັກເນາະ. ນິ້ວໂປ້ນີ້ເປັນທິດທາງຂອງ F ເນາະ, ເປັນທິດທາງທີ່ຊີ້ບອກທິດຂອງຄວາມແຮງທີ່ກະທົບໃສ່ສາຍໄຟເນາະ. ອາຈານຈະເອົາຮູບມາໃຫ້ເບິ່ງ, ຮູ້ສຶກວ່າອາຈານມີຮູບຢູ່. ໄດ້ ຮູບຢູ່ໃສເນາະ? ເອົາຮູບໃດດີ? ຕ້ອງໃຊ້ມືຂວາເນາະ ມືຂວາ. ອາຈານຊິເອົາຮູບນີ້ກ່ອນຊະ. ເອົາຮູບນີ້ກ່ອນ. ນີ້ນະ ໃຊ້ຫຼັກການມືຂວາໃນການກຳນົດນະ. ທີ່ອາຈານອະທິບາຍໄປເມື່ອກີ້ນີ້ແມ່ນຫຍັງ? ອາຈານອະທິບາຍເມື່ອກີ້ນີ້ກໍຄື ໃຫ້ເຮົາເຮັດມືແບບນີ້ແຫຼະ ໂດຍທີ່ນິ້ວທັງສີ່ນີ້ຊີ້ໄປຕາມທິດທາງການໄຫຼຂອງກະແສເນາະ. ແລ້ວຝ່າມືຫັ້ນ ທິດການປິ່ນຂອງຝ່າມືນະ ຝ່າມືໃຫ້ປິ່ນໄປຕາມທິດຂອງຖົງແມ່ເຫຼັກເນາະ. ນັ້ນໝາຍຄວາມວ່າຫຍັງ? ນັ້ນໝາຍຄວາມວ່າຖົງແມ່ເຫຼັກຫັ້ນຈະເຂົ້າຈາກຫຼັງມືຊີ້ອອກທາງຝ່າມື ຖົງແມ່ເຫຼັກນະ ເຂົ້າຫຼັງມືແລ້ວຊີ້ອອກຝ່າມືເນາະ. ນັ້ນໝາຍຄວາມວ່າຖົງແມ່ເຫຼັກຈະຊີ້ເຂົ້າ ເຊິ່ງຖົງແມ່ເຫຼັກຊີ້ເຂົ້າຫັ້ນ ເຮົາຈະກຳນົດເປັນຫຍັງ? ເຮົາຈະກຳນົດເປັນໝາຍຄູນຈັ່ງຊີ້ເນາະ ສະແດງເຖິງຖົງແມ່ເຫຼັກຊີ້ເຂົ້າຊີ້ນະ. ສ່ວນອັນນ່າ ນິ້ວໂປ້ນີ້ຈະເປັນນິ້ວທີ່ຊີ້ບອກທິດຂອງຄວາມແຮງທີ່ກະທົບໃສ່ສາຍໄຟເນາະ. ອັນນີ້ແມ່ນ F ສ່ວນອັນນີ້ແມ່ນ I ແລະ ທິດອັນນີ້ແມ່ນທິດຂອງ B ເນາະ. ຄືກໍລະນີຂໍ້ 6 ຂອງເຮົານີ້ ເຂົາຈະບອກທິດທາງຂອງ I, I ແມ່ນຊີ້ຈາກ A ໄປ B ເນາະ. ຖົງແມ່ເຫຼັກເດ ຖົງແມ່ເຫຼັກນີ້ເຂົາເຈົ້າໃຫ້ແມ່ເຫຼັກມາ ຂົ້ວເໜືອແມ່ນຢູ່ເທິງ ຂົ້ວລຸ່ມແມ່ນເປັນຂົ້ວໃຕ້ເນາະ. ສະນັ້ນແລ້ວຖົງແມ່ເຫຼັກຊີ້ຈັ່ງໃດລະ? ຖົງແມ່ເຫຼັກແມ່ນຊີ້ຈັ່ງຊີ້ ຖົງແມ່ເຫຼັກ ແມ່ນຕາ ຖົງແມ່ເຫຼັກນີ້ຊີ້ລົງ ອັນນີ້ແມ່ນ B ຖົງແມ່ເຫຼັກຊີ້ລົງ. ແລະ ສະແດງວ່າຫຍັງ? ເວລາທີ່ເຮົາກຳນົດ ເຮົາກໍຕ້ອງຫຍັງ? ເຮົາກໍຕ້ອງຊີ້ນິ້ວທັງສີ່ໃຫ້ໄປຕາມທິດທາງຂອງກະແສ. ຝ່າມືນີ້ປິ່ນລົງ ເພາະຖົງແມ່ເຫຼັກຊີ້ລົງ. ເມື່ອຝ່າມືປິ່ນລົງ ນິ້ວໂປ້ເຮົາຊີ້ຈັ່ງໃດລະ? ຊີ້ຈັ່ງໃດລະ? ນິ້ວໂປ້ເຮົາຊີ້ເຂົ້າທາງໃນໜ້າຈໍຫັ້ນ ຊີ້ເຂົ້າທາງໃນໜ້າເຈ້ຍຫັ້ນ ເຂົ້າໃຈບໍ່? ໄດ້ ເຫັນບໍ່? ໄດ້ ສະແດງວ່າຫຍັງ? ສະແດງວ່າຄຳຕອບຂໍ້ນີ້ຄື ຖາມຫາຫຍັງລະ? ທິດຂອງຄວາມແຮງກະທົບໃສ່ສາຍໄຟແມ່ນຂໍ້ໃດ? ນະ ມັນກໍຕ້ອງຊີ້ເຂົ້າໃນຫັ້ນ ຊີ້ເຂົ້າໃນກໍຕ້ອງເປັນຂໍ້ ງ ເນາະ. ໄດ້ ອັນນີ້ແມ່ນຂໍ້ 6 ເນາະ. ເບິ່ງ ຫຼາຍຄົນອາດຈະຍັງກຳນົດບໍ່ຖືກເນາະ. ດຽວອາຈານເບິ່ງກ່ອນວ່າມີຮູບທີ່ເປັນມືແບບໃດບໍ່? ບໍ່ໄດ້ເນາະ. ຮູບນີ້ບໍ່ຄົບເທື່ອ ຊັ້ນແລ້ວ ຄືມັນບໍ່ກົງກັບກໍລະນີນີ້ເທື່ອເນາະ. ຄືຝ່າມືເຮົາຕ້ອງປິ່ນລົງ. ອາຈານບໍ່ໄດ້ຖ່າຍຮູບກໍລະນີທີ່ຝ່າມືປິ່ນລົງໃຫ້ເທື່ອ. ໂອເຄ ປະມານນັ້ນແຫຼະສຳລັບຂໍ້ 6 ເນາະ. ບາດນີ້ຂໍ້ 7 ຂໍ້ 7 ປົກກະຕິແລ້ວ ສົ້ນ N ຂອງເຂັມທິດຊີ້ໄປທິດໃດຂອງໂລກ? ສົ້ນ N ຂອງເຂັມທິດຊີ້ໄປທາງທິດໃດຂອງໂລກ? ສົ້ນ N ນີ້ແມ່ນ ເຂັມທິດນີ້ຈະມີສົ້ນ S ກັບສົ້ນ N ເນາະ, ບາງອັນກໍຊິມີແຕ່ສົ້ນ N. ຄືສົ້ນ N ນີ້ເປັນສົ້ນທີ່ຊີ້ບອກໃຫ້ເຮົາຮູ້ວ່າ ອັນນັ້ນແມ່ນ ອັນນ່າ ທິດເໜືອ ນະ. ໝາຍຄວາມວ່າສົ້ນ N ຊີ້ໄປທາງໃດ? ສົ້ນ N ຂອງເຂັມທິດຊີ້ໄປທາງໃດນະ? ສະແດງວ່າທິດທີ່ສົ້ນ N ຊີ້ໄປຕ້ອງເປັນທິດເໜືອ ເຂົ້າໃຈຕິ? ນະ ເວລາທີ່ເຮົາເບິ່ງເຂັມທິດນະ ເວລາທີ່ເຮົາເບິ່ງເຂັມທິດ ເຮົາຈະເບິ່ງສົ້ນ N. ຄັນສົ້ນ N ຊີ້ໄປທາງໃດ ສະແດງວ່າທິດນັ້ນນະແມ່ນທິດເໜືອ ທິດເໜືອຂອງໂລກເນາະ. ແລ້ວຂໍ້ 7 ເຂົາເຈົ້າບອກວ່າ ປົກກະຕິແລ້ວສົ້ນ N ຂອງເຂັມທິດຈະຊີ້ໄປທິດໃດຂອງໂລກ? ກໍຕ້ອງຊີ້ໄປທິດເໜືອນະ. ຄຳຕອບກໍຕ້ອງເປັນຂໍ້ ກ ໄກ່ ນະເຈົ້າ. ຂໍ້ 7 ໄຟຟ້າແມ່ເຫຼັກສອງຂໍ້. ວັນນີ້ໄປເບິ່ງຂໍ້ທີ 8 ຂໍ້ທີ 8 ນີ້ເປັນໄຟຟ້າກະແສສະຫຼັບເນາະ, ວົງຈອນໄຟຟ້າສະຫຼັບໜຶ່ງ ມີຜົນລົບລະດັບໄຟຟ້າສູງສຸດແມ່ນ 240 ໂວນເນາະ, ຄວາມຖີ່ 50 ເຮີດ. ສົມຜົນຂອງຜົນລົບລະດັບໄຟຟ້ານີ້ແມ່ນຂໍ້ໃດ? ໂອເຄ ອັນນີ້ງ່າຍຢູ່ເນາະ. ຄືເຂົາເຈົ້າໃຫ້ຂໍ້ມູນມາກໍຄືເຂົາເຈົ້າໃຫ້ເຮົາຮູ້ ຮູ້ຫຍັງ? ຮູ້ຜົນລົບລະດັບໄຟຟ້າສູງສຸດ ເຮົາໃສ່ເປັນ U max ເນາະ, U max U max ແມ່ນ 240 ໂວນເນາະ ແລະ ມີຄວາມຖີ່, ຄວາມຖີ່ກໍຄື F, F ແມ່ນ 50 ເຮີດ, F ແມ່ນ 50 ເຮີດ. ເຂົາເຈົ້າວ່າສົມຜົນຂອງຜົນລົບລະດັບໄຟຟ້ານີ້ແມ່ນຂໍ້ໃດ? ຄືຖາມຫາສົມຜົນຂອງຜົນລົບລະດັບໄຟຟ້າ, ໃຫ້ເຮົາຂຽນສົມຜົນມັນ ຜົນລົບລະດັບໄຟຟ້າທັນທີເປັນ UT ວ່າມັນເທົ່າໃດເນາະ. ເຊິ່ງໃນການຂຽນສົມຜົນຜົນລົບລະດັບໄຟຟ້າຫັ້ນ ນັກຮຽນເຮົານີ້ນະ ຕ້ອງຮູ້ຮູບຮ່າງທົ່ວໄປຂອງສົມຜົນເນາະ, ກໍຄືຕ້ອງຈື່ຮູບຮ່າງທົ່ວໄປຂອງສົມຜົນ. ສົມຜົນຜົນລົບລະດັບໄຟຟ້າມີຮູບຮ່າງຈັ່ງໃດລະ? U ຫ້ອຍ T ຫຼືວ່າ U ລ້າໆກໍໄດ້ ເປັນ U ນ້ອຍເນາະ ເທົ່າກັບຫຍັງ? ເທົ່າກັບ U max. ນີ້ຄືຮູບຮ່າງຂອງມັນ U max ຄູນຫຍັງ? ຄູນໃຫ້ຊິນ ແລ້ວມາຄູນໃຫ້ໂອເມກາ ແລ້ວກໍຄູນ T. ນີ້ຄືຮູບຮ່າງສົມຜົນທົ່ວໄປຂອງຜົນລົບລະດັບໄຟຟ້າກະແສສະຫຼັບນະ. ນັ້ນໝາຍຄວາມວ່າໃນການຂຽນສົມຜົນ ວຽກຂອງເຮົາຄື ພຽງແຕ່ເອົາຄ່າຂອງ U max ມາໃສ່ ຫຼືຖ້າບໍ່ມີ U max ເຮົາກໍຕ້ອງໄປຊອກຫາ U max ແລ້ວເອົາ U max ມາແທນໃສ່ສົມຜົນຫັ້ນເນາະ ແລ້ວກະໄປຊອກຫາໂອເມກາ ເອົາໂອເມກາມາແທນໃສ່ ຄືຈົບ. ຕົວ T ນີ້ແມ່ນໃຫ້ປະໄວ້. ການຂຽນສົມຜົນ ບໍ່ວ່າສົມຜົນຫຍັງກໍແລ້ວແຕ່ ຕົວ T ໃຫ້ປະໄວ້ເນາະ. ຄືສົມຜົນຜົນລົບລະດັບໄຟຟ້ານະ ເປັນສົມຜົນທີ່ບອກເຮົາໃຫ້ຮູ້ວ່າ ເຮີ້ຍ ຜົນລົບລະດັບໄຟຟ້າກະແສສະຫຼັບນະ ມັນປ່ຽນແປງຕະຫຼອດ ແລະ ປ່ຽນແປງຕາມເວລາເນາະ. ກໍຄືເວລານີ້ເປັນໂຕເຮັດໃຫ້ຜົນລົບມີການປ່ຽນແປງເນາະ. ສະນັ້ນແລ້ວເຮົາຈະປະເວລາຫັ້ນໄວ້. ໂອເຄ ດຽວນີ້ຕາມທີ່ອາຈານສັງເກດເບິ່ງຂໍ້ມູນໃນໂຈດ ກໍຄືເຂົາເຈົ້າໃຫ້ຜົນລົບສູງສຸດມາແລ້ວເນາະ. ສະນັ້ນແລ້ວໃນການຂຽນສົມຜົນຜົນລົບນີ້ ແມ່ນອາຈານຈະໄປຊອກຫາໂອເມກາຫັ້ນມາຕື່ມໃສ່ກໍພໍເນາະ. ສະນັ້ນແລ້ວອາຈານຈະຊອກຫາໂອເມກາ ຊອກໂອເມກາ. ໂອເມກາສູດໃດລະ? ໂອເມກາກໍຈະໃຫ້ F ມາ ອາຈານກໍຈະໃຊ້ 2 ປີ F 2 ປີ F ເນາະ. ເຮົາຈະໄດ້ໂອເມກາເທົ່າກັບ 2 ປີຄູນໃຫ້ 50 ເນາະ. ໃນການຂຽນສົມຜົນ ໃນການຂຽນສົມຜົນ ເຮົາກໍຕ້ອງເບິ່ງເນາະ ເບິ່ງວ່າໃນການຊອກຫາໂອເມກາຫັ້ນຄວນປະປີໄວ້ບໍ ຫຼືວ່າເອົາຄ່າຂອງປີມາຄູນເລີຍເນາະ. ແຕ່ວ່າໃນເບື້ອງຕົ້ນອາຈານຈະປະປີໄວ້. ຄັນປະປີໄວ້ ມັນກໍຈະກາຍເປັນຫຍັງ? ຈະກາຍເປັນ 2 ຄູນ 50 2 ຄູນ 50 ກໍຈະອອກຢູ່ 100 ສະແດງວ່າໂອເມກາອອກຢູ່ 100 ລາດຽງຕໍ່ວິ. ນີ້ຄືໂອເມກາ. ເມື່ອໄດ້ໂອເມກາ ເຮົາກໍຈະໄດ້ຫຍັງ? ເຮົາກໍຈະໄດ້ສົມຜົນຂອງຜົນລົບ. ສົມຜົນຂອງຜົນລົບເທົ່າກັບຫຍັງລະ? ເທົ່າກັບ U max. U max ແມ່ນ 240 ຄູນດ້ວຍຊິນ ຕື່ມໂອເມກາໃສ່, ໂອເມກາແມ່ນ 100 ໄດ້ 100 ຄູນ T ຫົວໜ່ວຍຂອງມັນແມ່ນຕ້ອງເປັນໂວນ, ໃສ່ຫົວໜ່ວຍພ້ອມເວລາຂຽນສົມຜົນເນາະ. ເບິ່ງດູວ່າກົງກັບຂໍ້ໃດ. ຂໍ້ ງ ເນາະ ກໍຄືຂໍ້ ຄ ນີ້ ຄ່າຂອງໂອເມການີ້ບໍ່ມີປີ ແຕ່ວ່າຕາມທີ່ເຮົາໄລ່ອອກມາແມ່ນຕ້ອງມີປີເນາະ. ສະນັ້ນແລ້ວຄຳຕອບຖືກຕ້ອງຄືຂໍ້ ງ ງົວ. ອັນນີ້ຂໍ້ 8. ຂໍ້ທີ 9 ຂໍ້ທີ 9 ແມ່ນ ມັນຢູ່ໃນໄຟຟ້າກະແສສະຫຼັບເນາະ ເລື່ອງຂອງໝໍ້ແປງ. ຂໍ້ທີ 9 ແມ່ນໝໍ້ແປງໄຟຟ້າອັນໜຶ່ງສາມາດແປງຜົນລົບລະດັບໄຟຟ້າ 150 ໂວນ ໃຫ້ເປັນ 220 ໂວນ ໂດຍກໍ້ສາຍຕົ້ນມີ 300 ຮອບ, ກໍ້ສາຍສຳຮອງຈະມີຈັກຮອບ? ໂອ້ ອັນນີ້ນີ້ແມ່ນເບິ່ງຈາກຂໍ້ມູນນີ້ ໝໍ້ແປງດັ່ງກ່າວເປັນໝໍ້ແປງເພີ່ມນະ ເພາະວ່າມັນແປງຜົນລົບລະດັບໄຟຟ້າຈາກ 150 ໂວນໃຫ້ມາເປັນ 220 ໂວນ ກໍຄືຜົນລົບມັນສູງຂຶ້ນ. ນັ້ນໝາຍຄວາມວ່າໝໍ້ແປງດັ່ງກ່າວເປັນໝໍ້ແປງເພີ່ມ. ຄັນໝໍ້ແປງເພີ່ມ ຈຳນວນຮອບຂອງກໍ້ສາຍສຳຮອງກໍຕ້ອງຫຼາຍຂຶ້ນເນາະ. ນັ້ນໝາຍຄວາມຫຍັງ? ຄຳຕອບຂໍ້ ກ ໄກ່ ກັບຂໍ້ ຂ ໄຂ່ນີ້ບໍ່ແມ່ນແນ່ນອນລະ. ແຕ່ວ່າຂໍ້ ຄ ຄວາຍ ກັບຂໍ້ ງ ງົວນີ້ ເຮົາມາເບິ່ງວ່າຈະເປັນຂໍ້ໃດເນາະ. ເຮົາລອງໄລ່ເບິ່ງຕົວຈິງ. ກ່ອນອື່ນເບິດ ເຮົາກຳນົດຂໍ້ມູນໃສ່ກ່ອນ. ຂໍ້ມູນເຮົາມີກໍຄື ເຮົາມີຜົນລົບລະດັບໄຟຟ້າ ຜົນລົບໄຟຟ້າ U1 ເນາະ, U1 ແມ່ນ 150 ໂວນ. ອາຈານເບິ່ງຕົວເລກແລ້ວຮູ້ສຶກວ່າຈະແມ່ນ 600 ບໍ? ດຽວໄລ່ຕົວຈິງກ່ອນ. U2 ແມ່ນ 220 ໂວນ ແລະກະໃຫ້ຈຳນວນຮອບຂອງກໍ້ສາຍຕົ້ນ ໝາຍເຖິງ N1, N1 ແມ່ນ 300 ຮອບເນາະ. ຊອກຫາກໍ້ສາຍສຳຮອງມີຈັກຮອບ ກໍຄືຊອກຫາ N2 ວ່າມັນເທົ່າໃດ. ເຮົາມີສູດການພົວພັນລະຫວ່າງຜົນລົບລະດັບໄຟຟ້າ ແລະ ກໍ້ສາຍດັ່ງນີ້ ກໍຄືສູດ U1 ສ່ວນ U2 ເທົ່າກັບ N1 ສ່ວນ N2 ຖອນເອົາ N2 N2 ກໍຕ້ອງເທົ່າກັບ N1 U2 ແລ້ວມາສ່ວນໃຫ້ U1 ເນາະ. ອາຈານຈະມາແທນໃສ່ຂ້າງນີ້ເອົາ ໄດ້. ສະນັ້ນເຮົາຈະໄດ້ N2 ເທົ່າກັບຫຍັງ? N2 ເທົ່າກັບ N1 N1 ແມ່ນ 300 ເນາະ. ໂອ້ 300 300 ຄູນໃຫ້ U2 U2 ແມ່ນ 220 ແລ້ວມາຫານໃຫ້ U1 ແມ່ນ 150. ໂອ້ ອອກ 440 ເນາະ. 300 ຫານ 300 ຮອນກັບ 150 ທາງເທິງເຫຼືອ 2 2 ໄປຄູນໃສ່ 220 ກໍອອກຢູ່ 440. ສະແດງວ່າ N2 ນີ້ແມ່ນ 440 ຮອບ. ຄຳຕອບແມ່ນ ຂໍ້ຄວາຍ. ໂອເຄ ນັ້ນແມ່ນຂໍ້ 9. ຂໍ້ທີ 10 ຂໍ້ທີ 10 ຍັງເປັນເລື່ອງຂອງໝໍ້ແປງຢູ່ ແຕ່ວ່າໂຈດຕົວນີ້ອາດຈະຊັບຊ້ອນຂຶ້ນມາໜ້ອຍໜຶ່ງ. ກຳນົດຂໍ້ມູນກ່ອນ ອ່ານໂຈດແລ້ວກຳນົດຂໍ້ມູນ. ກໍສາຍຕົ້ນຂອງໝໍ້ແປງມີ 500 ຮອບ ແລະ ມີຜົນລົບລະດັບໄຟຟ້າຢູ່ 220 ໂວນ. ຢູ່ກໍສາຍສຳຮອງມີ 30 ຮອບ. ກະແສໄຟຟ້າຜ່ານຄວາມຕ້ານ 20 ໂອມ ຢູ່ເບື້ອງກໍສາຍສຳຮອງແມ່ນເທົ່າໃດ? ຊອກຫາກະແສໄຟຟ້າທີ່ຜ່ານຄວາມຕ້ານທີ່ຕໍ່ໃສ່ກັບກໍສາຍສຳຮອງ. ອາຈານຈະກຳນົດຂໍ້ມູນເສຍກ່ອນ ຫຼັງຈາກນັ້ນອາຈານຈະແຕ້ມຮູບຂຶ້ນມາເພື່ອໃຫ້ເຮົາເຫັນພາບເນາະ. ເພາະວ່າຄືໃນໂຈດຂໍ້ນີ້ນີ້ ເຂົາເຈົ້າຕໍ່ຄວາມຕ້ານ ເຂົາເຈົ້າຕໍ່ເຄື່ອງຕ້ານທີ່ມີຄວາມຕ້ານ 20 ໂອມ ໃສ່ກັບກໍສາຍສຳຮອງຂອງໝໍ້ແປງເນາະ. ກຳນົດຂໍ້ມູນ ຂໍ້ມູນກໍຄືໂຈດເພິ່ນໃຫ້ເຮົາຮູ້ຫຍັງ? ກໍສາຍຕົ້ນຂອງໝໍ້ແປງມີ 500 ຮອບ ສະແດງວ່າເພິ່ນໃຫ້ຮູ້ N N1 ແມ່ນ 550 ຮອບເນາະ ແລະ ມີຜົນລົບລະດັບໄຟຟ້າ 220 ໂວນ ສະແດງວ່າອັນນີ້ແມ່ນ U1 220 ໂວນເນາະ. ຢູ່ກໍສາຍສຳຮອງມີ 30 ຮອບ ອັນນີ້ແມ່ນ N2 ແມ່ນ 30 ຮອບ. ກະແສໄຟຟ້າທີ່ແລ່ນຜ່ານຄວາມຕ້ານ 20 ໂອມ ຢູ່ເບື້ອງກໍສາຍສຳຮອງແມ່ນເທົ່າໃດ? ໂອເຄ ສະແດງວ່າເຮົາມີຄວາມຕ້ານຢູ່ 20 ໂອມ ຢູ່ກໍສາຍສຳຮອງ ແລ້ວຖາມຫາກະແສໄຟຟ້າຢູ່ກໍສາຍສຳຮອງເນາະ. ກະແສໄຟຟ້າຢູ່ກໍສາຍສຳຮອງສະແດງວ່າເປັນ I2 ເນາະ. ອາຈານຈະແຕ້ມຮູບພາບ ແຕ້ມຢູ່ໃສດີ? ແຕ້ມຢູ່ຂ້າງນີ້ກໍແລ້ວກັນ ແຕ້ມຮູບພາບໝໍ້ແປງເນາະ. ນີ້ປະມານນີ້ ໝໍ້ແປງນີ້ ນີ້ເປັນສັນຍະລັກຂອງໝໍ້ແປງເດ້. ໄດ້ ແຕ້ມໃຫ້ມັນຄືໆໜ້ອຍໜຶ່ງ ນີ້ນະ. ອັນນີ້ແມ່ນກໍສາຍຕົ້ນນີ້ N1 ອັນນີ້ແມ່ນກໍສາຍສຳຮອງ N2 ເນາະ. ໂດຍທີ່ອັນນີ້ແມ່ນມີຜົນລົບໄຟຟ້າຢູ່ 220 ໂວນເນາະ ແລະ ໃນກໍສາຍສຳຮອງຫັ້ນ ເພິ່ນໄດ້ຕໍ່ເຄື່ອງຕ້ານໂຕໜຶ່ງໃສ່ ເພິ່ນໄດ້ຕໍ່ເຄື່ອງຕ້ານໂຕໜຶ່ງໃສ່. ເພິ່ນຖາມຫາກະແສໄຟຟ້າທີ່ໄຫຼຜ່ານເຄື່ອງຕ້ານໂຕນີ້ນີ້ ວ່າມັນເທົ່າເທົ່າໃດເນາະ. ອາຈານໃສ່ເປັນ I2 ເນາະ. ເຮົາກະຍັງຄິດງ່າຍໆໄດ້ຢູ່ ຖ້າຕ້ອງການຊອກຫາກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານນັ້ນນະ ເຮົາກໍຕ້ອງໃຊ້ຜົນລົບລະດັບໄຟຟ້າທີ່ລະຫວ່າງສອງສ່ວນຂອງເຄື່ອງຕ້ານຫັ້ນເນາະ. ອາຈານຈະຂຽນສູດຜົນລົບກະແສໄຟຟ້າເລີຍເດີ. ເຮົາຈະຊອກຫາ I2 ກໍຄືກະແສໄຟຟ້າຢູ່ກໍສາຍສຳຮອງເນາະ ໂດຍໃຊ້ສູດຂອງທ່ານໂອມ ຄື I ເທົ່າກັບ U ສ່ວນ R ເນາະ. ສະແດງວ່າ I2 ກໍຕ້ອງ U2 ສ່ວນໃຫ້ R ໄດ້. ອັນນີ້ຄືສູດທີ່ເຮົາຈະນຳໃຊ້ໃນການຊອກຫາ I2 ເນາະ. ເຊິ່ງຖ້າຫາກວ່ານຳໃຊ້ສູດນີ້ນີ້ ສິ່ງທີ່ເຮົາຕ້ອງມີກໍຄືເຮົາຕ້ອງມີ U2 ເນາະ. U2 ກໍຄືຜົນລົບລະດັບໄຟຟ້າຢູ່ກໍສາຍສຳຮອງຫັ້ນເນາະ. ເຊິ່ງໃນການຊອກຫາ U2 ເຮົາກໍຕ້ອງໃຊ້ສູດການພົວພັນລະຫວ່າງ U ກັບ N ກໍຄືສູດການພົວພັນລະຫວ່າງຜົນລົບລະດັບໄຟຟ້າກັບຈຳນວນຮອບຂອງກໍສາຍຫັ້ນ. ສູດຫຍັງລະ? U1 ສ່ວນ U2 ເທົ່າກັບຫຍັງ? ເທົ່າກັບ N1 ສ່ວນ N2 ນະ. ຖອນເອົາ U2 ເທົ່າກັບ U1 N2 ສ່ວນ N1 ເນາະ. ແທນຄ່າ ເຮົາຈະໄດ້ U2 ເທົ່າກັບ U1 ແມ່ນ 220 ໂວນ ຄູນໃຫ້ N2 ແມ່ນ 30 ແລ້ວມາສ່ວນໃຫ້ກັບ N1 ແມ່ນ 550 ຕຶດໆ ອອກເທົ່າໃດ? 220 ຄູນ 30 ຫານ 550 ຈະອອກຢູ່ 12 ໂວນ ສະແດງວ່າ U2 ແມ່ນ 12 ໂວນເນາະ. ຫຼັງຈາກທີ່ເຮົາໄດ້ U2 ປຶບ ເຮົາກະເອົາໄປແທນໃສ່ສົມຜົນທີໜຶ່ງຫັ້ນ ເຮົາກໍຊິໄດ້ຫຍັງ? ໄດ້ I2 ເທົ່າກັບ 12 ແລ້ວມາຫານໃຫ້ R R ແມ່ນ 20 ເນາະ ໄດ້ R ແມ່ນ 20 ກາຍເປັນຫຍັງ? 6 ຄູນ 2 ສ່ວນ 2 ຄູນ 10 ເນາະ 2 ຕັດ 2 ສະແດງອອກຢູ່ 0.6 ແອມແປ ມີບໍ່? ອ້າຍ 0.6 ແອມແປ ຂໍ້ ກ ໄກ່ ຂໍ້ ກ ໄກ່ ນີ້ ອັນນັ້ນເປັນຂໍ້ 10 ເນາະ. ໂອເຄ ຂໍ້ຕໍ່ໄປ ຂໍ້ຕໍ່ໄປ ຂໍ້ທີ 11 ຂໍ້ທີ 11 ນີ້ເປັນເລື່ອງແສງລະບາດນີ້ ເປັນເລື່ອງແສງນະ. ຄົນສາຍຕາປົກກະຕິເບິ່ງ ມີໄລຍະເບິ່ງເຫັນໃກ້ສຸດເທົ່າໃດ? ໄລຍະເບິ່ງເຫັນໃກ້ສຸດຂອງຄົນສາຍຕາປົກກະຕິ ຕາມທີ່ເພິ່ນສະເລ່ຍອອກມາຕາມທິດສະດີແມ່ນເທົ່າກັບ 25 ຊັງຕີແມັດເດີ 25 ຊັງຕີແມັດ ໝາຍຄວາມວ່າຈຸດທີ່ຄົນປົກກະຕິເບິ່ງເຫັນໂດຍສະເລ່ຍແລ້ວຈະຫ່າງຈາກຕາຢູ່ 25 ຊັງຕີແມັດ ເຫັນບໍ່? ອັນນັ້ນແມ່ນຂໍ້ທີ 11 ບາດນີ້ຂໍ້ທີ 12 ບາດນີ້ຂໍ້ທີ 12 ຂໍ້ທີ 12 ໂຕນີ້ນີ້ບໍ່ແນ່ໃຈວ່າ ມ.4 ເຮົາໄດ້ຮຽນລົງເລິກສ່ຳໃດເນາະ. ອັນນີ້ແມ່ນເປັນຮູບພາບທີ່ສະແດງເຖິງລັດສະໝີຂອງແສງ ເມື່ອແສງເຄື່ອນທີ່ຈາກແວດລ້ອມໜຶ່ງໄປຫາອີກແວດລ້ອມໜຶ່ງເນາະ. ລາຍລະອຽດຂອງເນື້ອໃນບົດຮຽນໂຕນີ້ແມ່ນຢູ່ໃນ ອັນນ່າ ມ.6 ເນາະ ຄືກ່ຽວກັບເລື່ອງແສງ ການເຄື່ອນທີ່ຂອງແສງ ແມ່ນອາຈານໄດ້ເຮັດອີກວິດີໂອໜຶ່ງໄວ້ນະ ຢູ່ໃນຊ່ອງ YouTube ຂອງ Bright Beginning Academy ນະ Bright Beginning Academy ອາດຈະໄປເບິ່ງໄດ້ຢູ່ໃນຫັ້ນເນາະ. ແຕ່ວ່າ ມ.4 ບໍ່ແນ່ໃຈວ່າລົງເລິກສ່ຳໃດເນາະ. ຄືຂໍ້ 12 ນີ້ແມ່ນລັດສະໝີແສງເນາະ ລັດສະໝີແສງເຄື່ອນທີ່ຈາກແກ້ວຫັກອອກສູ່ອາກາດ ຮູບໃດຖືກຕ້ອງ? ໝາຍຄວາມວ່າແສງເຄື່ອນທີ່ຈາກແກ້ວໄປຫາອາກາດ ຂໍ້ໃດຖືກຕ້ອງເນາະ? ເຊິ່ງ ອັນນ່າ ໃນການສຶກສາການເຄື່ອນທີ່ຂອງແສງ ຖ້າແສງເຄື່ອນທີ່ຈາກແວດລ້ອມໜຶ່ງໄປຫາອີກແວດລ້ອມໜຶ່ງທີ່ມີຄວາມໜາແໜ້ນຕ່າງກັນນີ້ນະ ມັນຈະເກີດມີການຫັກເນາະ. ເຊິ່ງລັກສະນະການຫັກຂອງມັນກໍຄືມັນຈະຂຶ້ນກັບຄວາມໜາແໜ້ນຂອງແວດລ້ອມ ໄດ້. ຖ້າຫາກວ່າແສງເຄື່ອນທີ່ຈາກແວດລ້ອມທີ່ມີຄວາມໜາແໜ້ນຫຼາຍ ໄປຫາແວດລ້ອມທີ່ມີຄວາມໜາແໜ້ນໜ້ອຍເນາະ ແສງນີ້ນະ ຈະຫັກໂດຍມີລັກສະນະການຫັກກໍຄືເບນອອກຈາກເສັ້ນສາກ ເບນອອກຈາກເສັ້ນສາກ. ເສັ້ນສາກແມ່ນຕົວໃດອາຈານ? ໂອ້ ຕ້ອງໄດ້ເວົ້າຄືນໜ້ອຍໜຶ່ງເນາະ. ເສັ້ນສາກໝາຍເຖິງເສັ້ນທີ່ມັນຕັ້ງສາກກັບຮອຍຕໍ່ລະຫວ່າງສອງແວດລ້ອມຫັ້ນ. ເສັ້ນສາກແມ່ນຕົວນີ້ເດີ ເສັ້ນສາກ ນີ້ເສັ້ນສາກ ນີ້ນະ ອັນນີ້ຄືເສັ້ນສາກ ນີ້ເອີ້ນເສັ້ນສາກ. ເສັ້ນສາກເປັນເສັ້ນທີ່ຕັ້ງສາກກັບຮອຍຕໍ່ລະຫວ່າງສອງແວດລ້ອມເນາະ. ຄືແສງນີ້ເຄື່ອນທີ່ຈາກທາງລຸ່ມຂຶ້ນໄປແວດລ້ອມທາງເທິງເນາະ ເຄື່ອນທີ່ຈາກທາງລຸ່ມຂຶ້ນໄປແວດລ້ອມທາງເທິງ ເບິ່ງຕາມລູກສອນໄດ໋. ສະແດງວ່າທາງເທິງຫັ້ນເປັນແວດລ້ອມໜຶ່ງ ທາງລຸ່ມກໍເປັນແວດລ້ອມໜຶ່ງເນາະ. ສະນັ້ນແລ້ວໂຕເສັ້ນນອນນີ້ເພິ່ນເອີ້ນວ່າຮອຍຕໍ່ລະຫວ່າງສອງແວດລ້ອມ ອັນເສັ້ນນອນນີ້ນະ ນີ້ນະ ເປັນຮອຍຕໍ່ລະຫວ່າງສອງແວດລ້ອມນີ້ນະ. ໄດ້ ເສັ້ນສາກລະຈະແມ່ນ ຈະມີລວງທີ່ຕັ້ງສາກກັບຮອຍຕໍ່ລະຫວ່າງສອງແວດລ້ອມຫັ້ນເນາະ. ໄດ້ ຄືແສງນີ້ ຖ້າຫາກມັນເຄື່ອນທີ່ຈາກແວດລ້ອມທີ່ມີຄວາມໜາແໜ້ນສູງໄປຫາແວດລ້ອມທີ່ມີຄວາມໜາແໜ້ນຕ່ຳ ລັດສະໝີແສງມັນຈະຫັກ ໂດຍທີ່ຫັກໜີອອກຈາກເສັ້ນສາກເນາະ. ສະນັ້ນຄຳຕອບຖືກຕ້ອງຈະເປັນຂໍ້ ຂ ໄຂ່ເດີ ຂໍ້ ຂ ໄຂ່. ຄືໃນປັດຈຸບັນ ບົດເສັງຢູ່ໃນປັດຈຸບັນນີ້ ສ່ວນໃຫຍ່ຮູ້ສຶກວ່າບໍ່ເຫັນເລື່ອງນີ້ ເພາະວ່າເນື້ອໃນຢູ່ໃນ ມ.4 ມັນ ອາຈານວ່າມັນຍັງບໍ່ໄດ້ລົງລາຍລະອຽດເລື່ອງການເຄື່ອນທີ່ຂອງແສງຜ່ານແວດລ້ອມຕ່າງໆເທື່ອເນາະ. ສະນັ້ນແລ້ວໃນປັດຈຸບັນນີ້ ບົດເສັງໃນປັດຈຸບັນບໍ່ຄ່ອຍເຫັນເນາະ. ອັນນີ້ແມ່ນເປັນບົດເສັງຕັ້ງແຕ່ປີ 2015 16 ພຸ້ນນະເນາະ. ອາຈານແກ້ຢູ່ໃນປັດຈຸບັນນີ້ແມ່ນປີ 2025 ເນາະ. ໂອ ອເຄ ຕອນທີ່ອາຈານກຳລັງແກ້ແມ່ນປີ 2025 ເນາະ. ອາຈານມີແບບຈຳລອງໃຫ້ເບິ່ງໜ້ອຍໜຶ່ງ ກ່ຽວກັບການເຄື່ອນທີ່ຂອງແສງທີ່ເຄື່ອນທີ່ຈາກແກ້ວໄປສູ່ອາກາດເນາະ. ດຽວເບິ່ງແບບຈຳລອງກັນຕື່ມ ເພື່ອໃຫ້ເຫັນລັກສະນະການຫັກຂອງມັນ. ໄດ້ ນີ້ເຫັນບໍ່? ນີ້ນະ ຄືອັນນີ້ນີ້ເປັນແກ້ວເນາະ ອາຈານໃສ່ເປັນ glass ນີ້ນະ. ອັນນີ້ເປັນແກ້ວ ມີອັດຕາແສງ 1.5 ອັນນີ້ເປັນແກ້ວ ແວດລ້ອມນີ້ເປັນແກ້ວ ແວດລ້ອມນີ້ເປັນອາກາດນີ້ນະ ເຫັນບໍ່? ແວດລ້ອມນີ້ເປັນອາກາດ. ເມື່ອແສງເຄື່ອນທີ່ຈາກແກ້ວໄປສູ່ອາກາດ ແນ່ນອນ ລະຫວ່າງແກ້ວກັບອາກາດຈະມີຄວາມໜາແໜ້ນທີ່ແຕກຕ່າງກັນເນາະ. ຖ້າແສງເຄື່ອນທີ່ຈາກແວດລ້ອມທີ່ມີຄວາມໜາແໜ້ນສູງໄປຫາແວດລ້ອມທີ່ມີຄວາມໜາແໜ້ນຕ່ຳນີ້ນະ ມັນຈະເກີດການຫັກ. ແສງນີ້ຈະບໍ່ເຄື່ອນທີ່ໄປຊື່ ແຕ່ມັນຈະຫັກນະ ໝາຍຄວາມວ່າທິດທາງການເຄື່ອນທີ່ຂອງມັນຈະປ່ຽນນະ. ເຊິ່ງລັກສະນະການຫັກຂອງມັນກໍຄືມັນຈະຫັກໂດຍຫັກເບນໜີອອກຈາກເສັ້ນສາກ. ອັນນີ້ເອີ້ນວ່າເສັ້ນສາກ ນີ້ເອີ້ນວ່າເສັ້ນສາກ. ນີ້ແມ່ນຮອຍຕໍ່ລະຫວ່າງສອງແວດລ້ອມ. ລັກສະນະການຫັກຂອງມັນກໍຄືມັນຈະຫັກໜີອອກຈາກເສັ້ນສາກ ເຫັນບໍ່? ອາຈານຈະເຮັດໃຫ້ເບິ່ງ ນີ້ເຫັນບໍ່? ໄດ້ ນີ້ນະ ລັກສະນະການຫັກຄືຈະຫັກໜີອອກຈາກເສັ້ນສາກ ກໍລະນີທີ່ແວດລ້ອມຕົວນີ້ມີຄວາມໜາແໜ້ນໜ້ອຍກວ່າເນາະ. ສະນັ້ນແລ້ວເມື່ອທຽບໃສ່ກັບອັນນ່າ ບົດເສັງຂອງເຮົາ ຄືມັນຈະເປັນຕົວນີ້ ມັນຈະຫັກໜີອອກຈາກເສັ້ນສາກເນາະ. ອັນນີ້ແມ່ນແສງເຄື່ອນທີ່ຈາກລຸ່ມຂຶ້ນເທິງເນາະ ແຕ່ວ່າທີ່ອາຈານໃຫ້ເບິ່ງເມື່ອກີ້ນີ້ແມ່ນແສງເຄື່ອນທີ່ຈາກເທິງລົງລຸ່ມ. ແຕ່ໃຫ້ເຮົາເຂົ້າໃຈວ່າມັນຫັກໜີອອກຈາກເສັ້ນສາກແລ້ວພໍເນາະ. ແຕ່ຖ້າຫາກວ່າແສງເຄື່ອນທີ່ຈາກອາກາດສູ່ແກ້ວນີ້ນະ ເຄື່ອນທີ່ຈາກອາກາດສູ່ແກ້ວນີ້ນະ ລັກສະນະການຫັກຂອງມັນກໍຄືມັນຈະຫັກເບນເຂົ້າຫາເສັ້ນສາກໄດ໋. ຄຳຕອບຈະເປັນຂໍ້ ຄ ຄວາຍແທນ ຖ້າແສງເຄື່ອນທີ່ຈາກອາກາດສູ່ແກ້ວ. ໄດ້ ອາຈານຈະເຮັດໃຫ້ເບິ່ງນີ້ ເປັນອາກາດ ອັນນີ້ເປັນແກ້ວ ເຫັນບໍ່? ລັກສະນະການຫັກຂອງມັນນີ້ນະ ໄດ້ ຄືອັນນີ້ແມ່ນແວດລ້ອມດັ່ງກ່າວ ແວດລ້ອມທາງລຸ່ມນີ້ເປັນນ້ຳນີ້. ຖ້າແວດລ້ອມທາງລຸ່ມເປັນແກ້ວ ລັກສະນະການຫັກຂອງມັນກໍຄືມັນຈະຫັກໂດຍເບນເຂົ້າຫາເສັ້ນສາກ ເຫັນບໍ່? ໄດ້ ໃຫ້ເບິ່ງດີໆເນາະ ຕົວນີ້ນະ ລາຍລະອຽດມັນຢູ່ໃນ ມ.6. ໂອເຄ ອັນນັ້ນແມ່ນຂໍ້ທີ 12 ເນາະ. ຂໍ້ທີ 13 ຍັງເປັນເລື່ອງຂອງແສງຢູ່ເນາະ. ຕົວນີ້ນີ້ມັນມີຢູ່ໃນ ມ.4 ເລີຍແຫຼະເນາະ ແລະກໍອອກເສັງເປັນປະຈຳອີກ. ຂໍ້ທີ 13 ຂໍ້ທີ 14 ເວົ້າເລື່ອງເລນເນາະ ເລນ ເລນໃນ ມ.6 ກໍມີເດ້. ຖ້າຫາກວ່າເຮົາແມ່ນ ເຮົາໄດ້ຢູ່ໃນ ມ.4 ໄປ ມ.6 ກໍສະບາຍ. ຂໍ້ທີ 13 ເພິ່ນວາງວັດຖຸ AB ວັດຖຸຈິງ AB ວາງຕັ້ງສາກກັບແກ່ນຕົ້ນຂອງເລນຫວ່າແສງເນາະ ໄດ້ຮູບລວງສູງ 1/3 ຂອງວັດຖຸ AB. ສະແດງວ່າຫຍັງ? ສະແດງວ່າເພິ່ນໃຫ້ ໂອ້ ດຽວໆ ສະແດງວ່າເພິ່ນໃຫ້ ໄດ້ຮູບລວງສູງ 1/3 ຂອງ AB ສະແດງວ່າ A ຂີດ B ຂີດນີ້ ເທົ່າກັບ 1/3 ເທົ່າກັບ 1/3 AB ເນາະ. ອັນນີ້ແມ່ນກຳນົດຕາມທີ່ເພິ່ນໃຫ້ມາ ແລະ ຫ່າງຈາກເລນ 12 ຊັງຕີແມັດ. ວັດຖຸ AB ຢູ່ຫ່າງຈາກເລນເທົ່າໃດ? ສະແດງວ່າຮູບຫ່າງຈາກເລນຢູ່ 12 ຊັງຕີແມັດ. S ຂີດນີ້ 12 ຊັງຕີແມັດ. S ຂີດແມ່ນ 12 ຊັງຕີແມັດ. ແລະ ຖາມວ່າວັດຖຸ AB ຫ່າງຈາກເລນເທົ່າໃດ? ສະແດງວ່າຖາມຫາ S ລ້າໆ ວ່າມັນເທົ່າເທົ່າໃດ. ເຊິ່ງເຮົາມີສູດການພົວພັນລະຫວ່າງຄວາມສູງຂອງຮູບ ກໍຄືຂະໜາດຂອງຮູບ ແລະກະໄລຍະຂອງຮູບກັບວັດຖຸ ດັ່ງນີ້ເນາະ. ເຮົາມີຫຍັງ? ເຮົາມີສູດ A ຂີດ B ຂີດ ສ່ວນ AB ເທົ່າກັບຫຍັງ? ເທົ່າກັບລົບ S ຂີດ ສ່ວນ S ທີ່ເຮົາຮຽນໃນ ມ.4 ສູດຈະເປັນຈັ່ງຊີ້ເນາະ. ດຽວນີ້ນີ້ຂໍ້ມູນເຮົາມີຫຍັງລະ? ເຂົາເຈົ້າໃຫ້ A ຂີດ B ຂີດມາ. ອາຈານມີເທັກນິກໜ້ອຍໜຶ່ງເນາະ. ຖ້າຫາກເຂົາເຈົ້າໃຫ້ຂໍ້ມູນມາເປັນລັກສະນະນີ້ນະ ແຕ່ເປັນເລກສ່ວນຊີ້ນະ ອາຈານບໍ່ຢາກໃຫ້ເຮົາໃຊ້ແບບນີ້. ໝາຍຄວາມວ່າອາຈານບໍ່ຢາກໃຫ້ເຮົາແທນ A ຂີດ B ຂີດ ດ້ວຍ 1/3 AB ເຮົາຊິໄລ່ຍາກ ແລ້ວມັນຊິຫຼົງເນາະ. ແລ້ວຖ້າເຂົາເຈົ້າໃຫ້ຂໍ້ມູນຈັ່ງຊີ້ນະ ເຮົາຄວນແປງຮູບຂອງມັນໜ້ອຍໜຶ່ງ ແປງຮູບຂອງມັນໜ້ອຍໜຶ່ງ. ຈາກຮູບເດີມກໍຄື A ຂີດ B ຂີດ ເທົ່າ 1/3 AB ຖ້າເຮົາຄູນ 3 ຂຶ້ນໄປຫາ A ຂີດ B ຂີດ ເຮົາຈະໄດ້ຫຍັງ? ເຮົາຈະໄດ້ 3 A ຂີດ B ຂີດ ເທົ່າກັບ AB ນະ ຈະງ່າຍກວ່າ. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມເວລານີ້ເຮົາໄດ້ AB ເທົ່າກັບຫຍັງ? ເທົ່າກັບ 3 A ຂີດ B ຂີດ. ຕຳແໜ່ງຂອງ AB ເຮົາກໍສາມາດແທນດ້ວຍ 3 A ຂີດ B ຂີດ ຈະງ່າຍກວ່າເນາະ. ໂອເຄ ແທນຄ່າ ແທນຄ່າ. ສະແດງວ່າ A ຂີດ B ຂີດນີ້ເຮົາບໍ່ແທນ ເຮົາປະໄວ້ ເຫັນບໍ່? ເພາະວ່າເຮົາຈະແທນ AB ດ້ວຍ 3A ຂີດ B ຂີດແທນ. A ຂີດ B ຂີດສ່ວນຫຍັງ? ສ່ວນ 3AB ເທົ່າກັບຫຍັງ? ເທົ່າກັບລົບ ອັນນ່າ S ຂີດນະ S ຂີດແມ່ນ 12 ລືມບອກໄປ ກໍຄືຮູບນີ້ເປັນຮູບລວງນະ ຮູບນີ້ເປັນຮູບລວງ ເພາະສະນັ້ນແລ້ວ S ຂີດນີ້ນະ ຕ້ອງເປັນ ອັນນ່າ ເປັນໄລຍະຮູບຂອງຮູບລວງ. ສະນັ້ນ S ຂີດ ເວລາທີ່ເຮົາກຳນົດນີ້ນະ ຖ້າຮູບເປັນຮູບລວງນີ້ S ຂີດໃຫ້ໃສ່ເປັນລົບເນາະ. ນັ້ນໝາຍຄວາມວ່າເວລາເຮົາແທນຢູ່ນີ້ກໍຕ້ອງໃສ່ເປັນລົບນຳ ໃສ່ເປັນລົບນຳເນາະ ເທົ່າກັບລົບຄູນລົບ 12 ກໍຄື S ຂີດແມ່ນລົບ 12 ເດ້ ສ່ວນໃຫ້ S ເນາະ. ໄດ້ ເຮົາຕັດຊິດ ຊິດ ໂອ້ໂຫ ອັນນີ້ຕ້ອງເປັນຂີດ ຂີດຕົວະ ແລ້ວກໍຕັດກັນໄດ້ເນາະ. ສະແດງວ່າຫຍັງ? ສະແດງວ່າເປັນ 1 ສ່ວນ ຂຽນສີໃໝ່ດີກວ່າ ເປັນ 1 ສ່ວນ 3 ເທົ່າກັບ ລົບຄູນລົບເປັນບວກ ເທົ່າກັບ 12 ສ່ວນ S ເນາະ. ເຮົາຈະໄດ້ S ເທົ່າກັບຫຍັງ? S ເທົ່າກັບ 36 ເນາະ ແມ່ນເນາະ S ເທົ່າກັບ 36 ຊັງຕີແມັດ. ນີ້ນະ ໝາຍຄວາມວ່າວັດຖຸຕ້ອງຫ່າງຈາກເລນຢູ່ 36 ຊັງຕີແມັດເນາະ. ຄຳຕອບແມ່ນ ຂ ງ ງົວ. ໂອເຄ ຄຳຕອບແມ່ນ ຂ ງ ງົວເນາະ. ຂໍ້ທີ 14 ຂໍ້ທີ 14 ຍັງເປັນເລື່ອງເລນຢູ່ ຂໍ້ທີ 14 ຍັງເປັນເລື່ອງເລນ. ວັດຖຸຈິງວາງຢູ່ແກນຕົ້ນຂອງເລນສຸມ ເລນສຸມນີ້ເປັນເລນສວດເນາະ. ວັດຖຸຈິງວາງຢູ່ແກນຕົ້ນຂອງເລນສຸມທີ່ມີໄລຍະສຸມແມ່ນ 12 ຊັງຕີແມັດ. ໂອເຄ ສະແດງວ່າ F ເທົ່າກັບ 12 ຊັງຕີແມັດນະ F ເທົ່າກັບ 12 ຊັງຕີແມັດ. ອາຈານກຳນົດຂໍ້ມູນໃສ່ກ່ອນ ກຳນົດຂໍ້ມູນຢູ່ລຸ່ມພີ້ເດີ. ເຮົາຮູ້ F ເທົ່າກັບ 12 ຊັງຕີແມັດ. ອັນນີ້ເປັນໄລຍະສຸມຂອງເລນສຸມແສງ. ສະນັ້ນແລ້ວ ເຮົາກໍຈະກຳນົດເປັນ 12 ຊັງຕີແມັດເລີຍເນາະ ແລະ ຫ່າງຈາກເລນ 8 ຊັງຕີແມັດ. ຫ່າງຈາກເລນນີ້ແມ່ນຫຍັງລະ? ວັດຖຸຕົວະ ວັດຖຸຈິງວາງຢູ່ແກນຕົ້ນຂອງເລນສຸມແສງທີ່ມີໄລຍະສຸມເທົ່ານີ້ ແລະ ຫ່າງຈາກເລນເທົ່ານີ້ ສະແດງວ່າອັນນີ້ແມ່ນເປັນໄລຍະວັດຖຸເນາະ. ເຂົາເຈົ້າເວົ້າເຖິງວັດຖຸເດ້ 8 ຊັງຕີແມັດ. ຈະໄດ້ຮູບລວງຫ່າງຈາກເລນເທົ່າໃດ? ໂອ້ ເຂົາເຈົ້າຖາມວ່າຈະໄດ້ຮູບລວງຫ່າງຈາກເລນເທົ່າໃດ? ໂອເຄ ສະແດງວ່າຖາມຫາ S ຂີດ ປຶບ ແນ່ນອນ ຄືຂໍ້ທີ 14 ນີ້ນະ ໄລຍະສຸມແມ່ນ 12 ສ່ວນ ອັນນ່າ ທີ່ຕັ້ງຂອງຮູບແມ່ນເທົ່າກັບ 8 ຊັງຕີແມັດ ເຊິ່ງສະແດງວ່າ ຂໍໂທດ ທີ່ຕັ້ງຂອງວັດຖຸເທົ່າກັບ 8 ຊັງຕີແມັດ ສະແດງວ່າວັດຖຸຫັ້ນຕັ້ງຢູ່ລະຫວ່າງ F ຫາ O ກໍຄືລະຫວ່າງຈຸດສຸມຫາເລນເນາະ. ເບິ່ງຊິ ນີ້ແມ່ນເລນຂອງເຮົາ ນີ້ແມ່ນເລນຂອງເຮົາ. ສົມມຸດອັນນີ້ແມ່ນຈຸດສຸມເນາະ ຈຸດສຸມ ອັນນີ້ແມ່ນຈຸດສຸມ F ອັນນີ້ແມ່ນຈຸດສຸມ F ຂີດເນາະ. F ນີ້ແມ່ນ 12 ແຕ່ວ່າ S ຫັ້ນຢູ່ຈຸດ 8 ຊັງຕີແມັດ ສະແດງວ່າ F ຢູ່ນີ້ F ນີ້ຢູ່ລະຫວ່າງຈຸດສຸມຫາເລນ. ສະນັ້ນແລ້ວຮູບທີ່ເກີດຂຶ້ນຈະເປັນຮູບລວງແນ່ນອນ. ຖ້າເຮົາແຕ້ມເບິ່ງໄດ້ ຮູບທີ່ເກີດຂຶ້ນຈະເປັນຮູບລວງເນາະ. ຮູບທີ່ເກີດຂຶ້ນຈະເປັນຮູບລວງ ນີ້ນະ ນີ້ນະ ຮູບທີ່ເກີດຂຶ້ນຈະເປັນຮູບລວງ. ຮູບລວງອາດຈະເກີດຢູ່ພີ້ ອາດຈະເກີດຢູ່ແຖວນີ້ ຮູບໃດນະ. ອັນນີ້ເປັນຮູບລວງ ໂອເຄ ແຕ່ວ່າມັນຫ່າງຈາກເລນເທົ່າໃດບໍ່ຮູ້ ເຮົາຕ້ອງໄດ້ຄິດໄລ່ເນາະ ໂດຍການໃຊ້ສູດຫຍັງ? ໂດຍການໃຊ້ສູດ 1 ສ່ວນ F ເທົ່າກັບ 1 ສ່ວນ S ບວກໃຫ້ 1 ສ່ວນ S ຂີດ. ໂອເຄ 1 ສ່ວນ F 1 ສ່ວນ F ເປັນ 1 ສ່ວນ 12 ເນາະ ເທົ່າກັບ 1 ສ່ວນ 8 ບວກໃຫ້ 1 ສ່ວນ S ຂີດ. ບາງຄົນອາດຈະຖາມວ່າ ອາຈານ S ຂີດບໍ່ໃສ່ລົບບໍ? ບໍ່ເດີ ຖ້າຫາກວ່າເຂົາເຈົ້າຖາມຫາມັນຫັ້ນນະ ບໍ່ຈຳເປັນຕ້ອງໃສ່ລົບ ແຕ່ເຂົາເຈົ້າໃຫ້ມັນມາ ເຮົາຕ້ອງໃສ່ມັນເປັນຄ່າລົບເນາະ. ຖ້າຫາກວ່າເຮົາຍ້າຍ ບໍ່ແມ່ນຍ້າຍດອກເນາະ ເຮົາປ່ຽນຂ້າງຊື່ໆ ເຮົາຈະໄດ້ S ຂີດຫັ້ນເທົ່າກັບຫຍັງ? ເທົ່າກັບ 1 ສ່ວນ 12 ລົບໃຫ້ 1 ສ່ວນ 8 ເນາະ ລົບ 1 ສ່ວນ 12 ລົບ 1 ສ່ວນ 8 ພູດຮ່ວມຫຍັງດີ? 24 ບໍ? ພູດຮ່ວມ 24 ເນາະ, ພູດຮ່ວມ 24 ເຮົາຊິໄດ້ຫຍັງ? ໄດ້ໜຶ່ງສ່ວນ S ຂີດເທົ່າກັບ ໂຕນີ້ຈະເປັນ 24 ເຮົາຕ້ອງຄູນສອງເນາະ, ລົບໃຫ້ ໂຕນີ້ຈະເປັນ 24 ຕ້ອງຄູນດ້ວຍສາມເນາະ, ສ່ວນໃຫ້ 24 ນະ, ເຮົາຈະໄດ້ຫຍັງ? ເຮົາຈະໄດ້ໜຶ່ງສ່ວນ S ຂີດຫັ້ນເທົ່າກັບ ສອງລົບສາມອອກ ລົບໜຶ່ງສ່ວນ 24 ສະແດງວ່າ S ຂີດຂອງເຮົາເທົ່າກັບລົບ 24 ເຫັນບໍ່? ລົບ 24 ຊັງຕີແມັດ ຄືມັນອອກເປັນຄ່າລົບ ເພາະວ່າຮູບດັ່ງກ່າວເປັນຮູບລວງເດ້. ແຕ່ກໍຈະຖາມວ່າຫຍັງ? ກໍຈະຖາມວ່າ ຫ່າງຈາກເລນເທົ່າໃດ? ເປັນຮູບລວງທີ່ຫ່າງຈາກເລນເທົ່າໃດ? ກໍຈະຖາມຫາໄລຍະຫ່າງຊື່ໆ ມັນຫ່າງຈາກເລນເທົ່າໃດ? ເຮົາກໍຕ້ອງຕອບໄລຍະຫ່າງລ້າໆເນາະ, ກໍຄືຕອບແມ່ນ ຂ ງ 24 ເນາະ ເວລາຕອບນະ. ເຄື່ອງໝາຍຫັ້ນນະ ເຄື່ອງໝາຍລົບຫັ້ນນະ ບອກເຮົາໃຫ້ຮູ້ວ່າຮູບດັ່ງກ່າວເປັນຮູບລວງຊື່ໆເນາະ, ຮູບດັ່ງກ່າວເປັນຮູບລວງຊື່ໆ ແຕ່ວ່າຕົວເລກຫັ້ນເປັນຕົວທີ່ໃຊ້ບອກໄລຍະຫ່າງຈາກເລນຫາຮູບໃຫ້ແກ່ເຮົາເນາະ. ອັນນັ້ນເປັນຂໍ້ທີ 14 ເປັນເລື່ອງຂອງເລນເນາະ. ຂໍ້ທີ ອັນນີ້ແມ່ນຫຍັງ? 25 ໂອ້ ຂໍ້ທີ 15 ເດີ ຂໍ້ທີ 15 ຫາ 17 ຂໍ້ທີ 15 ຫາ 17. ອັນນີ້ແມ່ນໄປກັອບມາຈາກຄຳຖາມເສັງເລີຍ ເຊິ່ງຂໍ້ນີ້ນີ້ມັນຢູ່ເລີ່ມຕົ້ນຂໍ້ທີ 25 ໄປເນາະ ຫາຂໍ້ທີ 27 ກໍເລີຍວ່າໃສ່ເປັນຂໍ້ທີ 25 ຫາຂໍ້ທີ 27. ແຕ່ວ່າໃນຄຳຖາມຕົວຈິງຂອງເຮົາແມ່ນ ຖ້າຫາກວ່າດຶງອອກມາສະເພາະແຕ່ຟີຊິກນີ້ນະ ມັນຕົກຢູ່ຂໍ້ທີ 15 ຫາຂໍ້ທີ 17 ເນາະ, ເພາະສະນັ້ນແລ້ວແປງໃຫ້ເປັນ 15 ຫາ 17 ຂໍ້ 15 ຫາ 17 ນີ້. ໂອເຄ ຂໍ້ມູນຕໍ່ໄປນີ້ໃຊ້ສຳລັບຄຳຖາມຂໍ້ທີ 15 ຫາ 17 ເນາະ. ເພິ່ນປ່ອຍວັດຖຸທີ່ມີມວນສານ 0.5 ກິໂລກຣາມ ຕົກຈາກລະດັບສູງ 20 ແມັດ ທຽບໃສ່ໜ້າດິນ. ຂໍ້ທີ 15 ພະລັງງານກົນຈັກຂອງວັດຖຸຢູ່ຈຸດເລີ່ມຕົກມີເທົ່າໃດ? ໂອ້ ເຂົາເຈົ້າຖາມຫາພະລັງງານກົນຈັກ. ກ່ອນເບິດເຮົາກຳນົດຂໍ້ມູນເສຍກ່ອນ, ກ່ອນເບິດເຮົາກຳນົດຂໍ້ມູນເສຍກ່ອນ. ຂໍ້ມູນກໍຄືເຮົາຮູ້ຫຍັງ? ຂໍ້ມູນກໍຄືເພິ່ນໃຫ້ເຮົາຮູ້ມວນສານຂອງວັດຖຸຫັ້ນເທົ່າກັບ 0.5 ກິໂລກຣາມເນາະ, ຕົກຈາກລະດັບສູງ 20 ແມັດ ສະແດງວ່າ H ຫັ້ນແມ່ນ 20 ແມັດ ທຽບໃສ່ໜ້າດິນ. ຂໍ້ທີ 15 ພະລັງງານກົນຈັກຂອງວັດຖຸຢູ່ຈຸດເລີ່ມຕົກແມ່ນເທົ່າໃດ? ພະລັງງານກົນຈັກກໍຄືໂຕ E ລ້າໆ ວ່າມັນເທົ່າໃດ. ເຊິ່ງພະລັງງານກົນຈັກຫັ້ນຈະເທົ່າກັບພະລັງງານທ່າຕັ້ງບວກໃຫ້ພະລັງງານເດີນເຄື່ອນ ອັນນີ້ແມ່ນເຮົາຮຽນຢູ່ ມ.3 ມ.3 ກໍມີ ແລະ ມ.4 ແມ່ນຢູ່ໃນບົດທ້າຍໆເນາະ. ເລື່ອງນີ້ກໍມັກອອກສຳລັບບົດເສັງຫັ້ນນະເນາະ ຄືບົດເສັງປີ 2014-15 ນະ ອອກຂໍ້ທີໜຶ່ງເລີຍຂອງຟີຊິກເນາະ. ໂອເຄ ນີ້ຄືສູດຄິດໄລ່ພະລັງງານກົນຈັກ ກໍຕ້ອງເທົ່າກັບພະລັງງານທ່າຕັ້ງບວກພະລັງງານເດີນເຄື່ອນ. ແຕ່ວ່າສຳລັບອັນນ່າ ຂໍ້ມູນນີ້ເພິ່ນບອກວ່າເພິ່ນປ່ອຍວັດຖຸຈາກຈຸດທີ່ມີລະດັບສູງ 20 ແມັດ ສະແດງວ່າຢູ່ຈຸດເລີ່ມຕົກນີ້ນະ ຈຸດເລີ່ມຕົກນີ້ນະ ສົມມຸດອັນນີ້ແມ່ນຈຸດເລີ່ມຕົກ ອັນນີ້ແມ່ນໜ້າດິນ ຈຸດເລີ່ມຕົກນີ້ນະ ຈຸດເລີ່ມຕົກນີ້ສະແດງວ່າຈະມີຄວາມໄວຢູ່ເທົ່າກັບສູນ. ຄັນມີຄວາມໄວເທົ່າສູນ ພະລັງງານເດີນເຄື່ອນຈະເທົ່າສູນ. ສະແດງວ່າເວລານີ້ວັດຖຸຈະມີສະເພາະແຕ່ພະລັງງານທ່າຕັ້ງຢູ່ຈຸດດັ່ງກ່າວນະ ອາຈານໃສ່ເປັນຈຸດ A ຊະ ຈະມີສະເພາະແຕ່ພະລັງງານທ່າຕັ້ງເນາະ ເພາະພະລັງງານເດີນເຄື່ອນຈະເປັນສູນ. ເປັນຫຍັງຄືເປັນສູນອາຈານ? ຍ້ອນວ່າພະລັງງານເດີນເຄື່ອນ ອັນນີ້ອາຈານໃສ່ເປັນສູນເນາະ. ສາເຫດທີ່ມັນເປັນສູນ ຍ້ອນວ່າພະລັງງານເດີນເຄື່ອນຫັ້ນເທົ່າກັບຫຍັງ? ເທົ່າກັບໜຶ່ງສ່ວນສອງ mv ກຳລັງສອງ. ຢູ່ຈຸດນີ້ນະ ຈຸດນີ້ນະ ເປັນຈຸດທີ່ເຂົາເຈົ້າປ່ອຍວັດຖຸ. ຄັນຈຸດທີ່ເຂົາເຈົ້າປ່ອຍວັດຖຸ ສະແດງວ່າຄວາມໄວຢູ່ຈຸດນັ້ນ ຢູ່ຈຸດເລີ່ມປ່ອຍເລີຍນະ ເປັນສູນ. ຄັນຄວາມໄວເປັນສູນ ຈະເຮັດໃຫ້ພະລັງງານເດີນເຄື່ອນເປັນສູນ ເພາະອົງປະກອບຂອງສູດຄິດໄລ່ພະລັງງານເດີນເຄື່ອນຈະມີຄວາມໄວຂຶ້ນກຳລັງສອງຄູນໃຫ້ m ຫານສອງເນາະ ມັນຈະເທົ່າກັບພະລັງງານເດີນເຄື່ອນ ເຫັນບໍ່? ຄັນຄວາມໄວເທົ່າສູນ ພະລັງງານເດີນເຄື່ອນກໍຕ້ອງເທົ່າສູນ. ສະແດງວ່າຫຍັງ? ສະແດງວ່າຈຸດດັ່ງກ່າວ ພະລັງງານກົນຈັກຈະເທົ່າກັບພະລັງງານທ່າຕັ້ງເລີຍເນາະ. ພະລັງງານທ່າຕັ້ງເທົ່າກັບເທົ່າໃດລະ? ພະລັງງານທ່າຕັ້ງມັນເທົ່າກັບ mg gh. ໂອເຄ ສະແດງວ່າເຮົາຈະໄດ້ພະລັງງານເດີນເຄື່ອນເທົ່າກັບຫຍັງ? ເທົ່າກັບ ຂໍໂທດ ເຮົາຈະໄດ້ພະລັງງານກົນຈັກເທົ່າກັບ m ແມ່ນ 0.5 ຄູນໃຫ້ g g ນີ້ຖ້າຫາກເພິ່ນບໍ່ກຳນົດມາໃຫ້ ໃຫ້ເຮົາກຳນົດເປັນ 10 ເລີຍເນາະ ແລ້ວມາຄູນໃຫ້ກັບ H, H ແມ່ນ 20 ເນາະ ເປັນ 5 5 20 ໂອເຄ ເຮົາຈະໄດ້ E ເທົ່າກັບ 100 ຈູນ. ນີ້ຄືພະລັງງານກົນຈັກຢູ່ຈຸດເລີ່ມຕົກ ເຊິ່ງມັນເທົ່າກັບພະລັງງານເດີນເຄື່ອນ. ຄຳຕອບແມ່ນ ກ ຄ ຄວາຍ ນີ້. ຂໍ້ທີ 16 ຂໍ້ທີ 16 ເມື່ອວັດຖຸຕົກໄດ້ເຄິ່ງໜຶ່ງຂອງໄລຍະທາງ ພະລັງງານທ່າຕັ້ງຂອງວັດຖຸເປັນເທົ່າໃດ? ໂອ້ ຖາມຫາພະລັງງານທ່າຕັ້ງບໍ? ຖາມຫາພະລັງງານທ່າຕັ້ງ ແຕ່ຖາມຫາຕອນທີ່ມັນຕົກລົງມາໄດ້ເຄິ່ງທາງເນາະ, ຖາມຫາຕອນທີ່ມັນຕົກລົງມາໄດ້ເຄິ່ງທາງ. ສະແດງວ່າ ອາຈານສົມມຸດອັນນີ້ແມ່ນຈຸດທີ່ມັນຕົກລົງມາໄດ້ເຄິ່ງທາງເດີ. ສະແດງວ່າກຳລັງຖາມຫາພະລັງງານທ່າຕັ້ງຢູ່ຈຸດນີ້ ວ່າມັນເທົ່າເທົ່າໃດເນາະ, ພະລັງງານທ່າຕັ້ງຢູ່ຈຸດນັ້ນ. ພະລັງງານທ່າຕັ້ງຢູ່ຈຸດນັ້ນກໍຕ້ອງເທົ່າກັບຫຍັງ? ກໍຕ້ອງເທົ່າກັບມວນສານຂອງວັດຖຸຄູນໃຫ້ G ແລ້ວມາຄູນໃຫ້ H. H ນີ້ນະ ຕ້ອງເປັນໄລຍະຫ່າງຈາກວັດຖຸຫາພື້ນເດີພວກຫຼານ. H ນີ້ຕ້ອງເປັນໄລຍະຫ່າງຈາກວັດຖຸຫາພື້ນ. ມັນຕົກລົງມາໄດ້ເຄິ່ງໜຶ່ງຂອງໄລຍະທາງ ສະແດງວ່າຫຍັງ? ສະແດງວ່າມັນເຄື່ອນທີ່ລົງມາໄດ້ຢູ່ 10 ແມັດ. ຄັນມັນເຄື່ອນທີ່ລົງມາໄດ້ 10 ແມັດ ສະແດງວ່າ H ເທົ່າກັບຫຍັງ? H ກໍຕ້ອງເປັນ 10 ແມັດ. ໄດ້ H ນີ້ຕ້ອງເອົາໄລຍະຫ່າງຈາກວັດຖຸຫາຈຸດອ້າງອີງ, ເຊິ່ງຈຸດອ້າງອີງສ່ວນໃຫຍ່ໃນລະດັບ ມ.4 ເຮົາກໍຊິເປັນພື້ນຫັ້ນແຫຼະເລີຍເນາະ, ບໍ່ຕ້ອງໃຫ້ຄິດຫຍັງຫຼາຍໃນສ່ວນຂອງຕົວນີ້. ສະແດງວ່າພະລັງງານທ່າຕັ້ງຂອງເຮົາເທົ່າກັບມວນສານ, ມວນສານແມ່ນ 0.5 ຄືເກົ່າເນາະ, ເພາະວ່າເພິ່ນກຳນົດຂໍ້ມູນມາແມ່ນຂໍ້ມູນຂ້າງເທິງເທົ່າກັບຂໍ້ມູນຂ້າງເທິງຫັ້ນນະ, ສຳລັບຂໍ້ 15 ຂໍ້ 16 ຂໍ້ 17 ເດີເນາະ. ຄູນໃຫ້ 10 ແລ້ວມາຄູນໃຫ້ກັບຫຍັງ? ຄູນໃຫ້ກັບ 10. ສະແດງວ່າເມື່ອມັນຕົກລົງມາໄດ້ເຄິ່ງໜຶ່ງ ພະລັງງານທ່າຕັ້ງຈະເທົ່າກັບຫຍັງ? 0.5 ຄູນ 10 ອອກຢູ່ 5 5 ຄູນ 10 ອອກຢູ່ 50. ນີ້ຄືພະລັງງານທ່າຕັ້ງ ເມື່ອມັນຕົກລົງມາໄດ້ເຄິ່ງໜຶ່ງຂອງໄລຍະທາງ. ຄຳຕອບແມ່ນຂໍ້ ຄ ຄວາຍ. ໂອເຄ ອັນນັ້ນຄືຂໍ້ທີ 16. ຂໍ້ທີ 17 ຂໍ້ສຸດທ້າຍ. ໂອ້ ຂໍ້ສຸດທ້າຍ ຂໍ້ສຸດທ້າຍເປັນຈັ່ງໃດນີ້? ຂໍ້ສຸດທ້າຍຖາມຫາຫຍັງ? ຢູ່ລະດັບສູງເທົ່າໃດ ທຽບໃສ່ໜ້າດິນ ພະລັງງານທ່າຕັ້ງເທົ່າກັບພະລັງງານເດີນເຄື່ອນ? ໂອເຄ ສຳລັບຂໍ້ນີ້ແມ່ນຕ້ອງໄດ້ວິເຄາະໜ້ອຍໜຶ່ງເນາະ. ເຂົາຈະຖາມວ່າວັດຖຸຕ້ອງຕົກລົງມາຢູ່ລະດັບສູງເທົ່າໃດທຽບໃສ່ໜ້າດິນ ພະລັງງານທ່າຕັ້ງຈຶ່ງຈະເທົ່າກັບພະລັງງານເດີນເຄື່ອນ. ຄືເຮົາຕ້ອງເຂົ້າໃຈຈັ່ງຊີ້ເດີ ຄືການຕົກຂອງວັດຖຸນີ້ນະ ຄືເລີ່ມຕົ້ນນີ້ວັດຖຸຢູ່ນີ້ເນາະ, ເລີ່ມຕົ້ນນີ້ວັດຖຸຢູ່ນີ້ ໄດ້ ໃຫ້ເຂົ້າໃຈວ່າ ຖ້າຫາກວ່າມັນຕົກລົງມາເລື້ອຍໆ ຕົກລົງມາເລື້ອຍໆ ສົມມຸດອັນນີ້ແມ່ນໜ້າດິນ ອັນນີ້ແມ່ນໜ້າດິນ ຖ້າຫາກວັດຖຸຕົກລົງມາເລື້ອຍໆ ພະລັງງານ ຄືໃນຕອນທຳອິດນີ້ນະ ວັດຖຸຈະມີພະລັງງານລວມເທົ່າກັບພະລັງງານ ອັນນ່າ ທ່າຕັ້ງເນາະ ທີ່ເຮົາແກ້ມາໃນຂໍ້ທີ 15 ຫັ້ນນະ ຈະມີພະລັງງານລວມເທົ່າກັບພະລັງງານທ່າຕັ້ງ ພະລັງງານເດີນເຄື່ອນນີ້ເທົ່າສູນ. ແຕ່ເມື່ອມັນຕົກລົງມາເລື້ອຍໆ ພະລັງງານທ່າຕັ້ງຈະຫຼຸດລົງ ຫຼຸດລົງ ຫຼຸດລົງ ສ່ວນພະລັງງານເດີນເຄື່ອນຈະຄ່ອຍໆເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ໄດ້ ລົງມາເລື້ອຍໆ ພະລັງງານທ່າຕັ້ງຫຼຸດລົງ ພະລັງງານເດີນເຄື່ອນເພີ່ມຂຶ້ນ ທ່າຕັ້ງຫຼຸດລົງ ເດີນເຄື່ອນເພີ່ມຂຶ້ນ ທ່າຕັ້ງຫຼຸດລົງ ເດີນເຄື່ອນເພີ່ມຂຶ້ນ ແລ້ວມັນຈະມີຈຸດໃດຈຸດໜຶ່ງທີ່ພະລັງງານທ່າຕັ້ງເທົ່າກັບພະລັງງານເດີນເຄື່ອນເນາະ. ເຊິ່ງໃນການແກ້ຕົວນີ້ນີ້ ເຮົາກະ ຄັນແຕ້ມຮູບອອກມາ ມັນກໍຊິເຫັນພາບໄດ້ດີກວ່າເນາະ. ອາຈານຈະສົມມຸດນະ ສົມມຸດວ່າຈຸດທີ່ພະລັງງານທ່າຕັ້ງເທົ່າກັບພະລັງງານເດີນເຄື່ອນແມ່ນຈຸດນີ້ນະ ສົມມຸດວ່າແມ່ນຈຸດນີ້ ຈຸດນີ້ ໂດຍທີ່ເຮົາມີໄລຍະຫ່າງ ອັນນີ້ແມ່ນຫຍັງ? ເຮົາມີໄລຍະຫ່າງ ອັນນີ້ແມ່ນເປັນ 20 ແມັດເນາະ ທີ່ເພິ່ນໃຫ້ມານະ ເປັນ H ກໍຄືເປັນໄລຍະຈາກຈຸດທຳອິດຫາພື້ນດິນເນາະ. ເຂົາເຈົ້າຖາມວ່າຢູ່ລະດັບສູງເທົ່າໃດທຽບໃສ່ໜ້າດິນ ພະລັງງານເດີນເຄື່ອນຈະເທົ່າກັບພະລັງງານທ່າຕັ້ງ ກໍຄື ຖ້າຫາກອາຈານສົມມຸດໃຫ້ຈຸດນີ້ເປັນຈຸດທີ່ພະລັງງານເດີນເຄື່ອນເທົ່າກັບພະລັງງານທ່າຕັ້ງ ສະແດງວ່າໄລຍະທີ່ເຂົາຖາມຫາກໍຄືເປັນໄລຍະອັນນີ້ນີ້ ແມ່ນບໍ່? ອາຈານຈະໃສ່ເປັນ H ຫຍັງດີ? ເປັນຮັດ 2 ຊະເນາະ. ໂຕນີ້ອາຈານໃສ່ເປັນຮັດ 1 ຮັດ 1 ຮັດ 1 ເທົ່າ 20 ຖາມຫາຮັດ 2 ເນາະ. ຄືໂຕນີ້ນີ້ ຖ້າຫາກວ່າເຮົາໃຊ້ສູດອັນນີ້ຈະງ່າຍ ຄືເປັນກົດເກນຮັກສາພະລັງງານນັ້ນແຫຼະ ກໍຄືຈາກພະລັງງານກົນຈັກເທົ່າກັບຫຍັງ? ເທົ່າກັບພະລັງງານເດີນເຄື່ອນ ຄືທີ່ອາຈານຂຽນໃນເບື້ອງຕົ້ນ ເທົ່າກັບພະລັງງານເດີນເຄື່ອນ ບວກໃຫ້ພະລັງງານທ່າຕັ້ງເນາະ. ເຊິ່ງຕາມເງື່ອນໄຂຂອງຂໍ້ນີ້ເຂົາເຈົ້າບອກວ່າຫຍັງ? ຢູ່ຈຸດໃດພະລັງງານເດີນເຄື່ອນຈຶ່ງຈະເທົ່າກັບພະລັງງານທ່າຕັ້ງເນາະ. ສະແດງວ່າຫຍັງ? ສະແດງວ່າເຮົາສາມາດກຳນົດໃຫ້ພະລັງງານເດີນເຄື່ອນເທົ່າກັບພະລັງງານທ່າຕັ້ງໄດ້ເນາະ. ນັ້ນໝາຍຄວາມວ່າຕຳແໜ່ງຂອງພະລັງເດີນເຄື່ອນນີ້ ເຮົາສາມາດແທນດ້ວຍພະລັງງານທ່າຕັ້ງໄດ້ເນາະ. ເມື່ອເຮົາແທນເຂົ້າໄປ ເຮົາຈະໄດ້ຫຍັງ? ເຮົາຈະໄດ້ຕຳແໜ່ງນີ້ນີ້ ອາຈານຈະບໍ່ແທນເປັນພະລັງງານເດີນເຄື່ອນແລ້ວ ອາຈານຈະແທນເປັນພະລັງງານທ່າຕັ້ງແທນເນາະ ເພາະວ່າເຂົາເຈົ້າບອກວ່າພະລັງງານເດີນເຄື່ອນເທົ່າກັບພະລັງງານທ່າຕັ້ງເດ້ເນາະ. ນັ້ນໝາຍຄວາມວ່າຫຍັງ? ອັນນີ້ແມ່ນຫຍັງ? ອັນນີ້ແມ່ນ EP ບວກໃຫ້ຫຍັງລະ? ບວກໃຫ້ EP ບວກໃຫ້ EP. ສະແດງວ່າຫຍັງ? ສະແດງວ່າພະລັງງານກົນຈັກຂອງເຮົາຫັ້ນເທົ່າກັບສອງເທື່ອຂອງ EP ເນາະ. EP ໂຕນີ້ກໍຄືເປັນ EP ຢູ່ຈຸດນີ້ເດີ ເປັນ EP ຢູ່ຈຸດນີ້ເນາະ ຢູ່ຈຸດນີ້ເນາະ. ຄັນ EP ຢູ່ຈຸດນີ້ ຄັນເຮົາຂະຫຍາຍສູດມັນ ກໍຕ້ອງຫຍັງ? ກໍຕ້ອງເປັນ mg ຮັດ ຮັດກໍຕ້ອງເປັນຮັດໄລຍະຫ່າງຈາກຈຸດນີ້ຫາພື້ນໃດ ຕ້ອງເປັນຮັດ 2 ເຫັນບໍ່? ຕ້ອງເປັນຮັດ 2 ນີ້ ໄດ້ນະ. ໂອເຄ ແທນຄ່າທຸກຢ່າງເຂົ້າໄປ ແທນຄ່າທຸກຢ່າງເຂົ້າໄປ. ເຮົາມີພະລັງງານກົນຈັກ ກໍຄືພະລັງງານລວມໂຕນີ້ນີ້ແມ່ນ 100 ແມ່ນບໍ່? ເຮົາແກ້ມາຢູ່ເທິງຫັ້ນນະ 100 100 ເທົ່າກັບ 2 ຄູນໃຫ້ຫຍັງ? M ແມ່ນ 0.5 ຄູນໃຫ້ G ແມ່ນ 10 ມາຄູນໃຫ້ຮັດ 2 ເນາະ. ສະແດງວ່າເຮົາຈະໄດ້ຫຍັງ? 100 ເທົ່າກັບ 0.5 ຄູນ 10 ອອກຢູ່ 5 5 ຄູນ 2 ເປັນ 10 ເນາະ 5 ຄູນ 2 ເປັນ 10 ໂອເຄ 10 ຄູນໃຫ້ຮັດ 2 ຖ້າຫາກວ່າເຮົາຖອນເອົາຮັດ 2 ຫັ້ນ ກໍຈະເທົ່າກັບຫຍັງ? ເທົ່າກັບ 100 ສ່ວນ 10 ເທົ່າກັບ 10 ແມັດ 10 ແມັດ. ສະແດງວ່າຮັດ 2 ເທົ່າກັບ 10 ແມັດ. ຈົບສຳລັບບົດແກ້ ບົດເສັງ ສົກຮຽນ 2015-16 ເນາະ ມີຈຳນວນ 17 ຂໍ້ ໃຊ້ເວລາໄປຫຼາຍເຕີບຢູ່ໃດ໋ນີ້. ເຮົາຕ້ອງໄດ້ຝຶກເນາະ ມັນຫຼາຍຂໍ້ແດ່ ສ່ວນນີ້. ໂອເຄ ຄຳຕອບແມ່ນຂໍ້ ຂ ໄຂ່ເນາະ ອອກ 10 ກໍຊິປະມານນີ້.